ລາວໄລຟ໌. ເຈົ້າແນ່ໃຈຫຼືບໍ່ວ່າການລ້າງໜ້າດ້ວຍນ້ຳລາ ຫຼື ໂຟມ ຈະເຮັດໃຫ້ໜ້າຂອງເຮົາສະອາດພຽງພໍ? ເພາະວ່າໃນຊີວິດປະຈຳວັນຕ້ອງເຈີກັບຂີ້ຝຸ່ນ, ຄວັນລົດ, ບໍ່ວ່າຈະເປັນເຄື່ອງສຳອາງ ແລະ ຄຣີມບຳລຸງຜິວທີ່ຢູ່ເທິງໃບໜ້າຂອງເຮົາອີກ. Organic Cleansing Oil ນ້ຳມັນລ້າງເຄື່ອງສຳອາງສານສະກັດພິເສດຈາກສະຄວາແລນ ແລະ ນ້ຳມັນອໍແກນິກນະວັດຕະກຳໃໝ່ ທີ່ລົບລ້າງການລ້າງໜ້າແບບເກົ່າໆ. ພຽງແຕ່ທ່ານສຳຜັດ Cleansing Oil ກັບນ້ຳລາ, ອອຍຈະປ່ຽນເປັນນ້ຳນົມ ເພື່ອລະລາຍເອົາສິ່ງສົກກະປົກ ແລະ ເຄື່ອງສຳອາງເທິງໃບໜ້າອອກໄປ ໂດຍບໍ່ຖິ້ມຄວາມມັນຕົກຄ້າງ ແລະ ບໍ່ຕ້ອງໃຊ້ສຳລີເຊັດ. ໃຫ້ເຈົ້າໂຊຜິວໃໝ່ພ້ອມກັບການບຳລຸງ. Organic Cleansing Oil ເປັນຕົວຊ່ວຍປົກປ້ອງຜິວຂອງນ້ຳ. ຈັດຈຳໜ່າຍທີ່ວຽງຈັນເຊັນເຕີຊັ້ນ 1 ຫຼື ຕິດຕໍ່ໄດ້ທີ່ www.wildacosmetic.com. ສະໜັບສະໜູນໂດຍ ນາເດຍ ຄວາມງາມຢູ່ເໜືອການເວລາ, ລາຟາວີ ບິວຕີ້ ເອັກຊີເລັນ ທີ່ສຸດແຫ່ງຄວາມງາມ, ຊີສະກິນ ຜິວຂາວນຽນໃສ ໃຜໆກໍຢາກສຳຜັດ, ວີບລິງ ຜິວຂາວເຖິງຂີດສຸດ ໜ້າໃສເວີ, ເຈທີ ແມັກເວວ ຈາກງານວິໄຈສູ່ຜະລິດຕະພັນຍ້ອນໄວຈາກທຳມະຊາດທີ່ດີທີ່ສຸດ. ໂອ້ ຂູດໝາກພ້າວມ່ວນໝົດລະ. ໂອ້ຍ ເຢັນພ້ອມ. ເອົ້າ ທ່ານຜູ້ຊົມມາແລ້ວ. ສະບາຍດີ ຂໍຕ້ອນຮັບທຸກທ່ານເຂົ້າສູ່ໃນລາຍການລາວໄລຟ໌. ພົບກັບນຸດຖາ ນຸດຖາ ລາຊະວົງລາວ ພ້ອມດ້ວຍ ບອບบี้ ອັດສະວິນ. ບໍ່ຮູ້ທ່ານຜູ້ຊົມຈະຈື່ພວກເຮົາສອງຄົນຫຼືບໍ່ ເພາະມື້ນີ້ພວກເຮົາມາໃນແບບວ່າຊາວບ້ານ ຊາວບ້ານ ແບບວິຖີຊີວິດຂອງແທ້ ຂອງແບບ ຂອງຄົນຢູ່ນີ້ວ່າຊັ້ນຊະເນາະ. ໂອ້ ອັນນີ້ບໍ່ວາງ ບໍ່ວາງວີເດີທ່ານຜູ້ຊົມ. ແມ່ນແລ້ວ. ອະທິບາຍກ່ອນວ່າເຮົາຢູ່ໃສ ບອບ บี้? ຕອນນີ້ເຮົາຢູ່ຕະຫຼາດ ນ້ຳອຳພະວາ. ນ້ຳອຳພະວາ ແມ່ນແລ້ວ. ແມ່ນແລ້ວເນາະ. ເປັນສະຖານທີ່ທີ່ແບບຂຶ້ນຊື່ເລີຍແຫຼະ ແຖວນີ້ສະເໜ່ກໍຄືແບບແຕ່ງຕົວແບບພວກເຮົາເລີຍ. ຂຶ້ນຊື່ເລີຍກໍຄືວ່າເປັນຕະຫຼາດນ້ຳແຫ່ງໜຶ່ງທີ່ວ່າເປັນຕະຫຼາດນ້ຳທີ່ວ່າຂາຍ ບໍ່ວ່າຈະເປັນທາງດ້ານເຄື່ອງກິນ ເຄື່ອງຢູ່ ເຄື່ອງໃຊ້ ຂອງສອຍຕ່າງໆ ແບບນີ້. ເປັນຕະຫຼາດນັດຢູ່ແຄມນ້ຳໝົດເລີຍ ແລ້ວກະໄດ້ເວົ້າເຖິງ ແລ້ວກະຖືວ່າໄດ້ມີທຸກຢ່າງທີ່ວ່າອະນຸລັກເນາະ ກ່ຽວກັບວິຖີການດຳລົງຊີວິດຂອງບັນດາປະຊາຊົນນີ້ທີ່ອາໄສຢູ່ແຄມແມ່ນ້ຳ. ຖືກຕ້ອງ. ແລ້ວກະທຸກຢ່າງນີ້ຖືວ່າເນລະມິດເສກສັນໃຫ້ພວກເຮົານີ້ໄດ້ຢູ່ຄືກັນກັບເມືອງບູຮານຫັ້ນນະ ເມືອງສະໄໝແຕ່ກີ້. ບໍ່ມີຈັບດາບຟັນກັນເດີ. ບໍ່ມີເລີຍ ບໍ່ມີເລີຍ ແຕ່ວ່າເຮົາຈະໄດ້ບັນຍາກາດຄືແບບວ່າຢູ່ໃນສະໄໝແຕ່ກີ້. ເວລາທີ່ຍ່າງຜ່ານມາກໍເຫັນບ້ານແຕ່ລະຫຼັງຄື ເປັນເຮືອນຊົງໄມ້. ເປັນເຮືອນຊົງໄມ້ ຈະເປັນໄມ້ເບິດເລີຍ. ໄມ້ເບິດເລີຍ. ເປັນໄມ້ ຄືເຮືອນສະໄໝແຕ່ກີ້ ເຮົາຢູ່ກັບແບບ ເຮົາຢູ່ໃນບ້ານບໍ່ຕ້ອງຈຳເປັນຕ້ອງມີແອ ມີພັດລົມໜ້ອຍໜຶ່ງ ແລ້ວກໍມີລົມ ມັນຊິມີລົມພັດຢູ່ຕະຫຼອດ. ແມ່ນ. ມັນເປັນແບບທຳມະຊາດ. ຖືກຕ້ອງເນາະ ແລະ ສຳລັບໃນອາທິດນີ້ ໃນໄລຍະໃກ້ຊາດຂອງພວກເຮົານີ້ ຈະພາບັນດາທ່ານຍ່າງເລາະທ່ຽວຊົມ ຊັອບ ຊິວ ຊິກ ກັນຢູ່ທີ່ຕະຫຼາດນ້ຳອຳພະວາເຕັມອີ່ມຢ່າງແນ່ນອນເນາະ. ເອົາເປັນວ່າສຳລັບຕອນນີ້ ເຮົາຈະເລີ່ມສະຕາດກັນຢູ່ທີ່ການລອງໃຊ້ຊີວິດແບບວິຖີຊີວິດຊາວບ້ານຢູ່ນີ້ກັນເສຍກ່ອນ. ຫຼັງຈາກນັ້ນພວກເຮົາຈະຍ່າງໄປເລາະ. ຫາຂູດນະ ໄດ້ບັກຫຼາຍໆເລີຍ. ທ່ານຜູ້ຊົມ ທ່ານຜູ້ຊົມ ມາຂູດຕໍ່ກ່ອນ ມາຂູດຕໍ່ກ່ອນ. ໂອເຄ ພໍລະ ໄປ ດຽວຊິພາທ່ານຜູ້ຊົມນີ້ຍ່າງເລາະເບິ່ງຕະຫຼາດນ້ຳ. ໄປ. ຕະຫຼາດນ້ຳອຳພະວາ ຕະຫຼາດນ້ຳທີ່ເປີດຂຶ້ນໃນເວລາຕອນແລງໄປຈົນເຖິງຕອນຄ້ອຍຄ່ຳ ທີ່ມີຜູ້ຄົນພາຍເຮືອສິນຄ້າທີ່ຫຼາກຫຼາຍຊະນິດ ລວມເຖິງຮ້ານຄ້າຂອງທັງສອງຝັ່ງຂອງ ທີ່ນຳສິນຄ້າມາຈຳໜ່າຍ ບໍ່ວ່າຈະເປັນອາຫານ, ໝາກໄມ້, ພືດຜັກ, ຂະໜົມ, ຂອງກິນ, ຂອງໃຊ້ ມາຂາຍໃຫ້ກັບນັກທ່ອງທ່ຽວ ຫຼື ຄົນພາຍໃນທ້ອງຖິ່ນທີ່ສັນຈອນໄປມາ ໃຫ້ໄດ້ສຳຜັດກັບທຳມະຊາດຂອງຊີວິດຊຸມຊົນຢູ່ແຄມແມ່ນ້ຳ ເຊິ່ງເປັນທີ່ໜ້າປະທັບໃຈຢ່າງຍິ່ງ. ໂອ້ຍ ຮ້ອນ. ຮ້ອນແມ່ນບໍ່? ຫິວນ້ຳແມ່ນບໍ່? ຫິວຢູ່. ໂອ້ຍ ນີ້ເລີຍ ເຮົາແນະນຳໃຫ້. ບໍ່ເຄີຍເຫັນຈັກເທື່ອ. ອັນນີ້ຖືວ່າເປັນສະເໜ່ໜຶ່ງຂອງຕະຫຼາດນ້ຳອຳພະວາເລີຍ ບອບປີ້. ແມ່ນ. ເພາະວ່າເຮົາຈະກິນນ້ຳຈາກກະບອກໄມ້ໄຜ່. ໂອ້ ເອົານ້ຳໃສ່ກະບອກໄມ້ໄຜ່. ແມ່ນ ເຮົາຊິກິນ ເຮົາຊິໄດ້ບັນຍາກາດແບບທຳມະຊາດ ທຳມະຊາດ ແລ້ວກໍຖືວ່າຍ້ອນຍຸກບູຮານກັນເລີຍ ບອບປີ້. ເອົາເມືອເລີຍເນາະ. ເອົາເມືອນຳກໍໄດ້ ເພາະເພິ່ນໃຫ້ເລີຍ. ສະບາຍດີ. ອັນນີ້ຂາຍຈັ່ງໃດເນາະ? 40 ບາດ. ຕ້ອງເປັນເງິນກີບເຮົາກໍຄື 10 ພັນກີບ. ແມ່ນແລ້ວ. ເອົານ້ຳຫຍັງບອບປີ້? ວ່າຊິເອົານ້ຳໝາກພ້າວ. ເອົານ້ຳໝາກພ້າວເນາະ ເອົານ້ຳໝາກພ້າວ. ເອົາອັນນ້ອຍ. ເອົານ້ອຍຈ້ະ. ສີນັ້ນ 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 ສີນັ້ນ. ສີນີ້ຫວາ? ໂນ່ນໆ ນີ້. ຄືກັນ. ຂອບໃຈ. ໜູຖ່າຍບໍ່? ບໍ່. ກິນນຳກັນ. ໂອເຄ. ມັນຍາດ ມັນມີກິນຕະຫຼອດ. ຊິມໜ້ອຍໜຶ່ງ. ວ້າວ. ຖ້າໝົດແລ້ວເຕີມໃໝ່ໄດ້ 10 ບາດນະຄະ ນ້ຳໃໝ່ກໍໄດ້. ໂອ້ ຖ້າມັນເບິດແລ້ວ ຖ້າເບິດແລ້ວມາຕື່ມໃໝ່ 10 ບາດ. ລາຄາ 10 ບາດ. ດອກໄມ້. ໄປ ຂອບໃຈຫຼາຍໆ. ນອກຈາກນີ້ຍັງມີກິດຈະກຳທີ່ຫຼາກຫຼາຍ ໃຫ້ຜູ້ຄົນທີ່ມາທ່ຽວຊົມໃຫ້ໄດ້ຮ່ວມເບີກບານມ່ວນຊື່ນຢ່າງຫຼວງຫຼາຍກັນເລີຍແຫຼະ. ເຖິງອາກາດຢູ່ທີ່ນີ້ອາດຈະອົບເອົ້າໄປແດ່ ແຕ່ພໍໄດ້ເຫັນຮອຍຍິ້ມຂອງຄົນຊາວອຳພະວາກັນແລ້ວ ຮັບຮອງໄດ້ເລີຍວ່າຕ້ອງເຊົາຮ້ອນຢ່າງແນ່ນອນ. ຮ້ອນບໍ່? ຮ້ອນ ຕອນນີ້ອຸ່ນແຮງເລີຍ. ໂອ້ ຕອນນີ້ນີ້ອົງລົງແລ້ວທ່ານຜູ້ຊົມ. ເປັນຈັ່ງໃດບອບບີ້ ບັນຍາກາດຕອນນີ້? ໃຫ້ກຽດແດ່ ໃຫ້ກຽດແດ່. ອໍ ຕ້ອງຫາຕົວນີ້ນັ່ງພື້ນບໍ່? ອໍ ບໍ່ແມ່ນ ບໍ່ແມ່ນ ອັນນີ້ທີ່ຈິງແລ້ວເປັນຊຸດຈຳລອງຊື່ໆ. ຖືກຕ້ອງ ເປັນບ່ອນຖ່າຍຮູບສະເພາະ. ແມ່ນແລ້ວ ບ່ອນຖ່າຍຮູບສະເພາະ. ແມ່ນລະ ຖືວ່າບັນດາທ່ານໃດທີ່ວ່າມາທີ່ຕະຫຼາດນ້ຳອຳພະວາແຫ່ງນີ້ນີ້ ບໍ່ຄວນພາດ ເພາະວ່າເປັນຮ້ານໜຶ່ງທີ່ວ່າສາມາດທີ່ຈະໃສ່ເສື້ອຜ້າແບບນີ້ ງາມໆ ຍ້ອນຍຸກ ແບບຍ້ອນຍຸກ ຄືແບບໄດ້ຮູບ ໄທບູຮານເນາະ ກໍສາມາດທີ່ຈະ ຄືໃນໜັງທີ່ເຮົາເບິ່ງຫຼາຍໆໜັງ. ແມ່ນ ໃສ່ແລ້ວກໍຖ່າຍຮູບກັນໄດ້ເລີຍນັ້ນເອງເນາະ. ແຕ່ວ່າໜ້າເສຍດາຍ ນຸດຖາບໍ່ສາມາດທີ່ຈະປ່ຽນເສື້ອຜ້າຖ່າຍຮູບກັນໄດ້ ເພາະພວກເຮົານີ້ມີອີກຫຼາຍບ່ອນທີ່ຈະພາບັນດາທ່ານນີ້ໄປເລາະນັ້ນເອງ. ໃຫ້ບອບບີ້ນີ້ປ່ຽນຊຸດກ່ອນຊະຕອນນີ້. ໄປ. ສຳລັບຕອນນີ້ພວກເຮົາກໍໄດ້ມານັ່ງຊິວພັກກັນແລ້ວເນາະບອບບີ້ ຫຼັງຈາກທີ່ຊັອບມາເມື່ອຍແລ້ວ ຄົນບາງຄົນກໍໃຊ້ພະລັງງານໄປຫຼາຍທ່ານຜູ້ຊົມ. ເພາະບອບບີ້ກໍໄດ້ເຮັດກິດຈະກຳຫຼາຍອັນ ທັງຍິງປືນແດ່ ທັງ ສະໃຈ. ສຸພາບບຸລຸດທີ່ສຸດເລີຍ. ມັນເປັນເກມທີ່ເຂົາເຈົ້າຕັ້ງຂຶ້ນ ເຮົາກໍຕ້ອງໄດ້ຫຼິ້ນໄປຕາມເກມ ນະ ນະ. ຮູ້ສຶກວ່າຫົວຈົນທ້ອງແຂງ. ເປັນກິດຈະກຳໜຶ່ງຢູ່ໃນຕະຫຼາດນ້ຳອຳພະວາທີ່ພາດບໍ່ໄດ້. ຖືກແລ້ວ ແລະຕອນນີ້ເຮົາກໍຕ້ອງມາເຕີມພະລັງກ່ອນ. ບອກເລີຍ ບອບບີ້ ອີກໜຶ່ງຮ້ານທີ່ພາດບໍ່ໄດ້ຢູ່ນີ້ຫັ້ນນະ ເປັນຮ້ານກ໋ວຍຕຽວກະໂປະ ເຂົາເອີ້ນຊື່ວ່າ ຕຽວຕົກກະໂປະໝາກພ້າວ. ກະໂປະໝາກພ້າວ ແມ່ນແລ້ວ. ແຕ່ວ່າຊື່ພາສາໄທຂອງເພິ່ນກໍຄືຕຽວຕົກກະລາ. ຖືກຕ້ອງ. ກະລາກໍແປວ່າກະໂປະໝາກພ້າວບ້ານເຮົານີ້ແຫຼະ. ເອກະລັກກໍຄືກະໂປະໝາກພ້າວທີ່ເອົາມາເປັນອຸປະກອນທຸກຢ່າງເລີຍ ເປັນພາຊະນະເນາະ ສັງເກດນີ້ທຸກຢ່າງ ພາຊະນະ ໃສ່ຖ້ວຍ ໃສ່ບ່ວງ ໃສ່ອີ່ຫຍັງທຸກຢ່າງເລີຍ. ແຕ່ນອກຈາກວ່າສິ່ງໜ້າຮັກຈັ່ງຊີ້ອີກແລ້ວ ລົດຊາດຂອງກ໋ວຍຕຽວ ຫຼືວ່າເຝີຂອງເຂົາເຈົ້າຍັງແຊບອີກ. ເຂົາເຈົ້າວ່າແຊບ ແຕ່ພວກເຮົາຍັງບໍ່ຮູ້ວ່າຈະແຊບຂະໜາດໃດ. ຈັ່ງໃດພວກເຮົາຈະສັ່ງມາລອງຊີມລອງເບິ່ງເນາະ. ບອບບີ້ ສັ່ງໃຫ້ແດ່. ນີ້ເລີຍທ່ານຜູ້ຊົມ ຕອນນີ້ເຮົາກະພິເສດໜ້ອຍໜຶ່ງ ຮ້ານນີ້ເພິ່ນບໍ່ໃຫ້ໃສ່ບ່ວງ ໃຫ້ຫູບກິນ. ເອີ ໃຊ່ ບໍ່ແມ່ນວ່າ ຄິດວ່າຄືໜັງຈີນນະ. ນ້ຳຊຸບ ວ້າວ ຮູ້ສຶກໄດ້ບັນຍາກາດແບບ ຄືແບບ ເຫັນແຕ່ພາຊະນະແບບຊີ້ນະກໍຍັງແຊບແລ້ວທ່ານຜູ້ຊົມ. ແມ່ນແລ້ວ ເຮົາບໍ່ຄວນໃສ່ເຜັດຫຼາຍ ຈົນຊິເຈັບທ້ອງທ່ານຜູ້ຊົມ. ຖາມວ່າລົດຊາດມັນກະຊິເປັນຫວານໆ ລົດຊາດເຂັ້ມຂຸ້ນທ່ານຜູ້ຊົມ. ໂອເຄ ເສັ້ນກຳລັງດີ ເສັ້ນພໍດີ ນຸ້ມ ນຸ້ມໆ ແລ້ວກະມີຊີ້ນ ແລ້ວກະມີຜັກບົ້ງທີ່ແບບແຊບ. ຖືວ່າເປັນກ໋ວຍຕຽວແບບ ກະບໍ່ເຫັນ ມັນຊິພິເສດໜ້ອຍໜຶ່ງ ຍ້ອນມັນໃສ່ກະລາແດ່ ໃສ່ກະໂປະໝາກພ້າວ. ແຊບ ລົດຊາດມັນກະໂອເຄ ລົດຊາດໂອເຄ. ມື້ນີ້ກໍຖືວ່າຊັອບ ຊິວ ຊິກ ແລ້ວກໍອີ່ມນຳອີກເນາະ ກັບໃນໄລຍະໄກສະໄຕລ໌ຂອງພວກເຮົາ. ຖືກຕ້ອງເລີຍ. ບອບບີ້ຍັງຢາກກິນອີກ ສັ່ງອີກຖ້ວຍໜຶ່ງໄດ້ບໍ່? ໄດ້ ໄດ້ ແຕ່ວ່າອີກຈັກໜ່ອຍກ່ອນບອບບີ້. ສຳລັບມື້ນີ້ຕ້ອງຂໍຂອບໃຈຫຼາຍໆເນາະ ສຳລັບສະຖານທີ່ຖ່າຍທຳທີ່ພາພວກເຮົານີ້ມາຊັອບ ຊິວ ຊິກ ກັນເຖິງທີ່ກັນເລີຍເນາະ ກັບຕະຫຼາດນ້ຳອຳພະວາແຫ່ງນີ້. ຖືກຕ້ອງເລີຍ ຢ່າພາດເດີທ່ານຜູ້ຊົມ ຖ້າຢາກມາແບບຊັອບ ຊິວ ຊິກ ຫຼືວ່າຢາກມາຊິວແບບສະບາຍໆ ພັກຜ່ອນແບບບັນຍາກາດດີໆ ກະທີ່ນີ້ເລີຍ ອຳພະວາ. ແມ່ນແລ້ວ ແລ້ວກໍຖືວ່າບໍ່ໄກຫຼາຍຈາກທີ່ບາງກອກ ປະເທດໄທ. ຖືກຕ້ອງ ສາມາດເດີນທາງມາໄດ້ ໃຊ້ເວລາພຽງແຕ່ຊົ່ວໂມງກວ່າໆ ຊົ່ວໂມງໜຶ່ງເທົ່ານັ້ນເອງໃນການເດີນທາງມາ ແບບນີ້ກໍມາຮອດກັນແລ້ວ. ແລະສຳລັບໃນມື້ນີ້ນັ້ນເອງເນາະ ກັບໄລຍະໄກສະໄຕລ໌ຂອງພວກເຮົາກໍຖືວ່າໄດ້ໝົດເວລາລົງແລ້ວ. ໄລຍະໜ້າຖ້າກັນຢູ່ແລ້ວກັບໄລຍະ Beauty Style. ຕອນນີ້ ແມ່ນແລ້ວ ຂໍກິນກ່ອນ ບອບບີ້ ຂໍອະນຸຍາດກິນກ່ອນ. ເຈົ້າແນ່ໃຈຫຼືບໍ່ວ່າການລ້າງໜ້າດ້ວຍນ້ຳລາ ຫຼື ໂຟມ ຈະເຮັດໃຫ້ໜ້າຂອງເຮົາສະອາດພຽງພໍ? ເພາະວ່າໃນຊີວິດປະຈຳວັນຕ້ອງເຈີກັບຂີ້ຝຸ່ນ, ຄວັນລົດ, ບໍ່ວ່າຈະເປັນເຄື່ອງສຳອາງ ແລະ ຄຣີມບຳລຸງຜິວທີ່ຢູ່ເທິງໃບໜ້າຂອງເຮົາອີກ. Organic Cleansing Oil ນ້ຳມັນລ້າງເຄື່ອງສຳອາງ ສານສະກັດພິເສດຈາກສະຄວາແລນ ແລະ ນ້ຳມັນອໍແກນິກນະວັດຕະກຳໃໝ່ ທີ່ລົບລ້າງການລ້າງໜ້າແບບເກົ່າໆ. ພຽງແຕ່ທ່ານສຳຜັດ Cleansing Oil ກັບນ້ຳລາ, ອອຍຈະປ່ຽນເປັນນ້ຳນົມ ເພື່ອລະລາຍເອົາສິ່ງສົກກະປົກ ແລະ ເຄື່ອງສຳອາງເທິງໃບໜ້າອອກໄປ ໂດຍບໍ່ຖິ້ມຄວາມມັນຕົກຄ້າງ ແລະ ບໍ່ຕ້ອງໃຊ້ສຳລີເຊັດ. ໃຫ້ເຈົ້າໂຊຜິວໃໝ່ພ້ອມກັບການບຳລຸງ. Organic Cleansing Oil ເປັນຕົວຊ່ວຍປົກປ້ອງຜິວຂອງນ້ຳ. ຈັດຈຳໜ່າຍທີ່ວຽງຈັນເຊັນເຕີຊັ້ນ 1 ຫຼື ຕິດຕໍ່ໄດ້ທີ່ www.wildacosmetic.com. ສະໜັບສະໜູນໂດຍ ນາເດຍ ຄວາມງາມຢູ່ເໜືອການເວລາ, ລາຟາວີ Beauty Excellent ທີ່ສຸດແຫ່ງຄວາມງາມ, ຊີສະກິນ ຜິວຂາວນຽນໃສ ໃຜໆກໍຢາກສຳຜັດ, ວີບລິງ ຜິວຂາວເຖິງຂີດສຸດ ໜ້າໃສເວີ, JT Maxwell ຈາກງານວິໄຈສູ່ຜະລິດຕະພັນຍ້ອນໄວຈາກທຳມະຊາດທີ່ດີທີ່ສຸດ. ຕ້ອນຮັບບັນດາທ່ານເຂົ້າສູ່ໃນໄລຍະ Beauty Style ແລະ ສຳລັບໃນອາທິດນີ້ ພວກເຮົາຈະມາພາບັນດາທ່ານນີ້ຮູ້ຈັກກັບຜະລິດຕະພັນທີ່ດີ ມີຄຸນນະພາບ ແລະ ນອກເໜືອຈາກນັ້ນແລ້ວກໍຄືເປັນຜະລິດຕະພັນທີ່ເຮັດໃຫ້ຫຼາຍທ່ານນີ້ຕ້ອງຕົກຂຸມຮັກ ແລະ ທີ່ສຳຄັນທີ່ສຸດເລີຍກໍຄືວ່າ ທີ່ສຳຄັນຢ່າງໜຶ່ງ ບໍ່ມີສານເຄມີ. ແມ່ນແລ້ວ ອັນນີ້ພວກເຮົາເວົ້າກັນໄປຫຼາຍເທບ ຫຼາຍເທບເຕີບແລ້ວເນາະ. ແຕ່ວ່າສຳລັບໃນມື້ນີ້ພວກເຮົາຈະມີເປັນຜູ້ໃຊ້ຈິງມາກາຣັນຕີ ແລະ ກໍຖືວ່າເປັນເຈົ້າຂອງຜະລິດຕະພັນມາທີ່ລາຍການຂອງພວກເຮົາ. ແມ່ນແລ້ວ ທ່ານນາງ ວິລາສະນີ ໂຄສິດໄຊວັດ ເປັນເຈົ້າຂອງຜະລິດຕະພັນວາວດ້າ ແລະ ຍັງເປັນວິສະວະກອນທາງ ງທີ່ຈະມີອີກ ແລະ ມື້ນີ້ເຮົາໄດ້ແຂກຮັບເຊີນພິເສດທີ່ສຸດ ແລະກະງາມສຸດໆອີກເນາະ ແມ່ນບໍ່? ແມ່ນແລ້ວ. ແມ່ນທ່ານນາງ ທິດາລັດ ວົງສິລິ ຫຼືວ່າລູກນ້ຳ ມິສລາວ ປີ 2011 ນັ້ນເອງ. ຮູ້ຈັກພ້ອມກັນ. ສະບາຍດີ. ສະບາຍດີ ສະບາຍດີ ເຈົ້າ. ຕ້ອນຮັບເອື້ອຍຈາ ແລ້ວກະລູກນ້ຳນັ້ນເອງເນາະ ເຂົ້າສູ່ໃນລາຍການຂອງພວກເຮົາໃນມື້ນີ້ເນາະ. ຮູ້ສຶກວ່າໃນມື້ນີ້ນີ້ມີແຕ່ຄົນງາມໆເລີຍເນາະ. ແມ່ນແລ້ວ ງາມຄືກັນເດ້. ຕ້ອງງາມຢ່າງແນ່ນອນ ເພາະວ່າໃຊ້ຜະລິດຕະພັນຂອງພວກເຮົານັ້ນເອງ. ແມ່ນ. ເອົາເປັນວ່າກ່ອນອື່ນພວກເຮົາມາທຳຄວາມຮູ້ຈັກກັນອີກຄັ້ງໜຶ່ງກັບຜະລິດຕະພັນຂອງວາວດ້າກັນເສຍກ່ອນເນາະ ວ່າເປັນຜະລິດຕະພັນກ່ຽວກັບອີ່ຫຍັງແດ່ ໃຫ້ເອື້ອຍເວົ້າຄືນໂດຍຫຍໍ້ໃຫ້ຟັງ. ເຈົ້າ ກໍຄືຜະລິດຕະພັນຈາກວາວດ້າເນາະ ກໍຄືຈະເນັ້ນໄປທາງຜະລິດຕະພັນທີ່ມາຈາກທຳມະຊາດ ແລະກໍເປັນຜະລິດຕະພັນທີ່ເອີ້ນໄດ້ວ່າເປັນ Organic Cosmetics ເນາະ ກໍຄື Organics ນີ້ກັບພວກທຳມະຊາດນີ້ຈະຕ່າງກັນ ກໍຄືທີ່ເຮົາບອກໄປ Organics ກໍຄືຈະຄວບຄຸມຕັ້ງແຕ່ຂະບວນການເພາະປູກເນາະ ແລະກະເຮັດມາເປັນວັດຖຸດິບເຄື່ອງສຳອາງ ໃນຂະນະທີ່ເຄື່ອງສຳອາງທຳມະຊາດນີ້ຈະບໍ່ຄວບຄຸມເຖິງຂັ້ນການເພາະປູກ. ຮັບປະກັນໄດ້ເລີຍວ່າເປັນເຄື່ອງສຳອາງທີ່ປາສະຈາກສານພິດ ຫຼືວ່າສານເຄມີ ສານຕົກຄ້າງຕ່າງໆແບບນີ້ ຊິແພ້ຍາກເລີຍ. ແມ່ນແລ້ວເນາະ ກໍຖືວ່າຄົນທີ່ວ່າແພ້ນີ້ ມີບັນຫາທີ່ນີ້ ຈະຈັບຜິດຜະລິດຕະພັນຕົວນີ້ນີ້ຍາກໄດ້ເລີຍ. ຍາກ ແລະສຳລັບໃນຕອນນີ້ກໍຄືລູກນ້ຳ ຮູ້ຈັກຜະລິດຕະພັນວາວດ້າໄດ້ຈັ່ງໃດໃນຈຸດເລີ່ມຕົ້ນທຳອິດນີ້? ສຳລັບນ້ຳເອງເນາະ ກໍເປັນຄົນໜຶ່ງທີ່ວ່າຮັກໃນການດູແລຜິວຢູ່ແລ້ວ ແລະໂດຍປົກກະຕິເອງນ້ຳຈະເປັນຄົນທີ່ເລື່ອງຂອງຜິວພັນນ້ຳຈະບໍ່ຄ່ອຍມັກເລື່ອງຂອງສານເຄມີຫຼາຍປານໃດ. ເຈົ້າ ແຕ່ພໍໄດ້ມາຮູ້ຈັກວາວດ້າເນາະ ກໍຄືທຸກໆຜະລິດຕະພັນຂອງເພິ່ນແມ່ນເຮັດມາຈາກອໍແກນິກເລີຍ ແບບເຮັດໃຫ້ນ້ຳຮູ້ສຶກແບບ ອຸ້ຍ ມັນເປັນທາງຂອງເຮົາແລ້ວ ເຮົາເລືອກຖືກທາງແລ້ວທີ່ແບບມາໃຊ້ຜະລິດຕະພັນຕົວນີ້. ຈຸດເລີ່ມຕົ້ນເດ ແບບວ່າທີ່ຮູ້ຈັກເນາະ ກໍຄືວ່າຄຳວ່າວາວດ້າ ຫຼືຜະລິດຕະພັນວາວດ້າແບບຊີ້ນະ ນ້ຳແບບໄດ້ຍິນມາຈາກໃສເປັນພິເສດເນາະ ຜະລິດຕະພັນຕົວນີ້? ສຳລັບຜະລິດຕະພັນຕົວນີ້ເນາະ. ເຈົ້າ ກໍຄືນ້ອງ ກໍຄືເຮົາກໍຈະແນະນຳ ເພາະວ່າເຫັນນ້ອງນີ້ແບບປະກວດມິສລາວ ຄືເຫັນໜ້ານ້ອງນີ້ກະຄ່ອນຂ້າງທີ່ຈະແບບວ່າຕ້ອງແຕ່ງໜ້າ ຕ້ອງອີ່ຫຍັງແບບນີ້ຫັ້ນນະ ເຮົາກໍເລີຍລອງແນະນຳນ້ອງໄປເບິ່ງ. ເອື້ອຍຈາເປັນຄົນທີ່ລອງແນະ. ແມ່ນແລ້ວ. ໄດ້ລອງໃຊ້ແລ້ວກໍຄືຕິດໃຈມາເລີຍ. ເຈົ້າ. ກໍເລີຍໄດ້ຮູ້ຈັກ ທຳຄວາມຮູ້ຈັກກັນກັບຜະລິດຕະພັນວາວດ້າ. ແມ່ນແລ້ວ. ແລ້ວສຳລັບໃນຕອນນີ້ກໍຄືລູກນ້ຳໃຊ້ທຳອິດເລີຍ ທີ່ໃຊ້ຜະລິດຕະພັນຂອງວາວດ້າ ແມ່ນໃຊ້ຕົວໃດຢູ່? ສຳລັບນ້ຳເນາະ ແມ່ນໃຊ້ຕົວແປ້ງວາວດ້າເນາະ ແປ້ງພັບ ຄືເປັນແປ້ງແຂງ. ນີ້ ຕົວນີ້ ຕົວນີ້. ໂດຍ. ແມ່ນແລ້ວ. ຕົວນີ້ເນາະ. ຕົວນີ້ເລີຍທີ່ນ້ຳໄດ້ໃຊ້. ຄືແມ່ນບໍ່ບີ? ຄືວ່າ ຄືເມກອັບອາຕິສເນາະ. ເລີ່ມລຶກລະ ເລີ່ມລຶກ. ແມ່ນລະ ໃຫ້ເອື້ອຍຈາແນະນຳແດ່ ສຳລັບແປ້ງຕົວນີ້ມີອີ່ຫຍັງພິເສດ? ຄືເຮົາແນະນຳນ້ອງໃນສ່ວນຂອງແປ້ງແຂງຈາກເມັດບົວ. ຕ້ອງບອກກ່ອນວ່າແປ້ງທົ່ວໄປນີ້ເນາະ ມັນຈະມີສ່ວນປະສົມຫຼັກ ຢ່າງທີ່ເຮົາບອກໄປຫຼາຍໆເທບ ມາຈາກທັນຄຳ ກໍຄືຫີນແຮ່ ເຊິ່ງຫີນແຮ່ຕົວນີ້ນີ້ ມັນຈະມີຜູ້ບໍລິໂພກບາງກຸ່ມທີ່ເກີດການລະຄາຍເຄືອງນີ້ເນາະ. ໃນສ່ວນຂອງບ່ອນນີ້ນີ້ເນາະ ບໍລິສັດເຮົານີ້ ເຮົາກໍຈະເປັນໂຮງງານຜະລິດເອງ ຜະລິດແປ້ງ ແລະກະນຳແປ້ງຈາກເມັດບົວນີ້ມາທົດແທນສານທັນຄຳ ຫຼືວ່າສານທີ່ເປັນຫີນແຮ່ໃນແປ້ງທົ່ວໄປ ຫຼືບ່ອນນີ້ນີ້ເນາະ ກະຖ້າເກີດວ່າໃຊ້ແລ້ວນີ້ ມັນໃຫ້ຄວາມຮູ້ສຶກຄືກັບວ່າແປ້ງປະສົມຮອງພື້ນ ແຕ່ວ່າບໍ່ໄດ້ປະສົມ. ເພາະສະນັ້ນ ໃຜທີ່ມີບັນຫາເລື່ອງຂອງຜິວໜ້າແພ້ງ່າຍ ໃຊ້ແປ້ງປະສົມຮອງພື້ນນີ້ແພ້ນີ້ເນາະ ໃຊ້ໂຕນີ້ແລ້ວນີ້ກະຈະເຮັດໃຫ້ບໍ່ແພ້. ປະກັນໄດ້ເລີຍ. ແລ້ວຫຼັງຈາກທີ່ເອື້ອຍຈາແນະນຳແລ້ວແບບຊີ້ ລູກນ້ຳໃຊ້ທຳອິດນີ້ເປັນຈັ່ງໃດແດ່ ຄວາມຮູ້ສຶກທີ່ໃຊ້? ສຳລັບນ້ຳເນາະ ຄືນ້ຳມັກເນື້ອຂອງແປ້ງຄືມັນນຽນນຸ້ມແລ້ວກະບາງ. ໂດຍ. ເນື້ອຂອງແປ້ງມັນຈະນຽນນຸ້ມແລ້ວກະບາງ ເວລາເຮົາລູບຈັ່ງຊີ້ແມ່ນບໍ່? ຄືໂຕທີ່ມັກທີ່ສຸດກໍຄືມັນບໍ່ມີປະສົມຮອງພື້ນ. ເຈົ້າ. ເພາະນ້ຳເອງເປັນຄົນທີ່ວ່າບໍ່ໃຊ້ຮອງພື້ນຢູ່ແລ້ວ ແລ້ວກະເນັ້ນຂອງເລື່ອງຂອງການແຕ່ງໜ້າໃສໆ. ເວລາໃຊ້ແປ້ງໂຕນີ້ມັນຈະເຮັດໃຫ້ນ້ຳຮູ້ສຶກແບບ ຄືສາວເກົາຫຼີບໍ ແບບເວລາໜ້າໃສໆຕະຫຼອດເວລາ ປະມານນີ້. ອໍ ຖືວ່າເບົາບາງ ຈະໃຫ້ຄວາມປົກປິດ. ເພາະສະນັ້ນນີ້ເນາະ ໂຕຂອງເມັດບົວເອງນີ້ກະຈະສັງເກດແມ່ນບໍ່ວ່າ ມັນຄືຈະມີພວກເມັດບົວ ກະຈະມີພວກສານບຳລຸງທີ່ຄ່ອນຂ້າງຈະລ້ຳເລິກ. ໂຕນີ້ເອງພໍມາເຮັດເປັນແປ້ງນີ້ກະຍັງຄົງເຫຼືອຄຸນຄ່າຂອງເມັດບົວຢູ່. ເພາະສະນັ້ນແລ້ວແປ້ງນີ້ ເພາະສະນັ້ນ ເວລາທີ່ວ່າເຮົາທາໄປນີ້ເນາະ ກະຈະຊ່ວຍບຳລຸງໄປນຳອີກ. ເອີ້ນໄດ້ວ່າແບບອາຍຸຫຼາຍອາຍຸໜ້ອຍ ໃຊ້ໂຕນີ້ຈະບຳລຸງຜິວໄປນຳ ແລະສິວນີ້ກະຈະຫຼຸດລົງ ໃນສ່ວນຂອງການເກີດຮອຍຕ່າງໆນີ້ກະຈະຫຼຸດລົງ. ຄັນໃຊ້ງາມແລ້ວຍັງຫົວໜ້າ ແມ່ນ ຫົວ ຢາກຮູ້ວ່າເອື້ອຍຈາໄດ້ໄອເດຍຈັ່ງໃດ ຈຶ່ງຄ່ອຍຄິດວ່າ ເອົາແກ່ນບົວນີ້ມາປະສົມຢູ່ໃນນີ້ ເພາະວ່າທັງໆທີ່ມີວັດຖຸດິບ ມີຕັ້ງຫຼາຍຢ່າງ. ເຈົ້າ ຄືຄວາມຈິງນີ້ຕ້ອງບອກວ່າ ກ່ອນທີ່ເຮົາຈະມາເຮັດເປັນເຄື່ອງສຳອາງແບຣນຂອງຕົວເອງແບບນີ້ນີ້ເນາະ ເຮົາເປັນວິສະວະກອນເຄມີໃຫ້ກັບບໍລິສັດຜະລິດເຄື່ອງສຳອາງມາ 5 ປີເນາະ ແລ້ວກະພໍດີວ່າແຕ່ງດອງມີລູກ ແລ້ວມາເຮັດທຸລະກິດສ່ວນໂຕ ແລະຢ່າງທີ່ບອກໄປເນາະວ່າຜິວໜ້າຂອງເຮົານີ້ຈະມີບັນຫາຜິວໜ້າແພ້ງ່າຍ. ເມື່ອກ່ອນແຕ່ກີ້ນີ້ເນາະ ຕອນເປັນສາວໆນີ້ ໜ້ານີ້ເກືອບບໍ່ມີບ່ອນວ່າງເລີຍເນາະ ແລ້ວກະຮູ້ແລ້ວວ່າເຮົາແພ້ທັນຄຳຈາກແປ້ງທົ່ວໄປ ແພ້ນ້ຳຫອມ ແພ້ສານກັນເສຍ ພາຣາເບນເນາະ ກໍຄືເຮັດສູດແປ້ງໃຫ້ຕົວເອງ ຖ້າເຮົາໃຊ້ດີ ຄົນອື່ນກໍໃຊ້ດີນຳ ແມ່ນບໍ່? ແມ່ນແລ້ວ. ກໍເລີຍເລືອກເອົາໃນຈຸດນີ້ ກໍເລີຍເລືອກເອົາເປັນແກ່ນບົວນຳ ແລ້ວ ແມ່ນແລ້ວ. ເຂົ້າມາປະສົມກັນອີກ. ແມ່ນແລ້ວ. ມີເຂົ້າ ຂອງເຮົານີ້ມີຫຼາຍຢ່າງ ກໍຄືຂອງເຮົານີ້ເນາະ ຍັງບໍ່ເຫັນໃນທ້ອງຕະຫຼາດທົ່ວໄປ ແຕ່ວ່າເປັນສິດທິບັດເນາະ ກໍຄືເຮົາຄິດເອງ ວິໄຈເອງ ແລ້ວກະໄດ້ລາງວັນແບບສົດໆຮ້ອນໆຈາກເກົາຫຼີເລີຍ. ເຮົາມາຖ່າຍລາຍການນີ້ນີ້ ເຮົາເອົາມາໃຫ້ກາຣັນຕີກ່ອນເນາະ ຄືແປ້ງນະວັດຕະກຳໃໝ່ ດຽວເອົາມາ ດຽວເອົາຊາມມາ ຂອງວາວດ້າເລີຍ. ແມ່ນແລ້ວ. ບໍ່ເຫັນຢູ່ບ່ອນອື່ນ ຊີ້ນີ້ບໍ່ແມ່ນຂອງແທ້ຢ່າງແນ່ນອນ. ແມ່ນແລ້ວ ແມ່ນແລ້ວ ເຈົ້າ ແມ່ນ ເປັນຈົດສິດທິບັດຮຽບຮ້ອຍແລ້ວໃນເມືອງໄທ. ແລ້ວບັດນີ້ມາຖາມເຖິງລູກນ້ຳ ຫຼັງຈາກທີ່ວ່າໃຊ້ມາຕອນນີ້ນະ ຄືມື້ນີ້ແຕ່ງໜ້າມານີ້ກະໃຊ້ຜະລິດຕະພັນວາວດ້າບໍ່? ໃຊ້ຄືກັນ ໃຊ້ເຊັ່ນດຽວກັນເລີຍ. ນີ້ ໂດຍ ຕິດເລີຍບໍ່ຕອນນີ້? ຕິດໃຈ ຄືພົກຕິດກະເປົາຕະຫຼອດເວລາ. ລືມຫຍັງລືມໄດ້ ແຕ່ລືມກັບແປ້ງບໍ່ໄດ້. ເພາະວ່າແປ້ງເຮົາຕ້ອງທາທຸກມື້ຢູ່ແລ້ວເນາະ. ແມ່ນແລ້ວ ເຮົາຕ້ອງທາທຸກມື້ ເພາະເຮົາເປັນຜູ້ຍິງເນາະ ນຸດຖາ ເຮົາກໍຮູ້ກັນຢູ່ແມ່ນບໍ່? ແມ່ນ ເຮົາຕ້ອງໄດ້ມີການເພີ່ມຄວາມໝັ້ນໃຈຊະ. ຖ້າຊຸດໜ້າມັນເຫຼື້ອມຢູ່ແບບຊີ້ນີ້ ເກົາຫຼີກັບເກົາຫຼີໄດ້ ບໍ່ໄຫວຄືກັນເນາະ. ແມ່ນ ເຮົາ ຕ້ອງໄດ້ມີການໂຕະແປ້ງຈັ່ງຊີ້ນີ້ ຕ້ອງໄດ້ຕິດກະເປົາໄວ້ຄືກັນຕົວະ. ໄດ້ຄືກັນ ໄດ້ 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 ໄດ້ເນາະ. ໄດ້ເຈົ້າ ເພາະວ່ານ້ອງຢູ່ໃນວົງການກ່ຽວກັບບັນເທີງຢູ່ແລ້ວເນາະ ຄວນຈະພົກຕິດກະເປົາໄວ້ເລີຍ. ຊື້ໄວ້ຈັກ 10 ອັນໄວ້. ເອົາເປັນວ່າຕອນນີ້ໃຫ້ເອື້ອຍສາຝາກເຖິງໃນຜະລິດຕະພັນແດ່ ມີໂຕໃດອີກເພີ່ມຕື່ມອີກນອກຈາກແປ້ງ? ເຈົ້າ ຫຼັງຈາກນີ້ເນາະ ທີ່ວ່າໂຊຢູ່ນີ້ກໍຈະເປັນທີ່ເຮົາຄ່ອນຂ້າງຈະເບສເຊລເລີ ຫຼືວ່າຂາຍດີ. ບ່ອນນີ້ຈະເປັນນ້ຳມັນລ້າງເຄື່ອງສຳອາງ. ໂຕນີ້ນີ້ເນາະ ກໍຄືໜ້າຂອງເຮົານີ້ປະກອບໄປດ້ວຍນ້ຳມັນທີ່ຜິວໜ້າ, ເຄື່ອງສຳອາງທີ່ແຕ່ງເຂົ້າໄປກໍຄືພວກເປັນນ້ຳມັນ ຖືກບໍ່? ແຕ່ເຮົາລ້າງດ້ວຍນ້ຳລ້າໆ ມັນກໍຈະບໍ່ສະອາດ ແລ້ວກໍຈະເຮັດໃຫ້ເກີດສິວອຸດຕັນ. ໂຕນີ້ນີ້ເຮົາຄວນຈະເອົານ້ຳມັນໄປລະລາຍກ່ອນ. ແຕ່ຄວາມພິເສດຂອງນ້ຳມັນໂຕນີ້ນີ້ຄື ພໍຫຼັງຈາກທີ່ມັນລະລາຍສິ່ງສົກກະປົກແລ້ວນີ້ເນາະ, ຫຼັງຈາກທີ່ສຳຜັດກັບນ້ຳນີ້ ປ່ຽນເປັນນ້ຳນົມ, ດຶງເອົາສິ່ງທີ່ສົກກະປົກຫຼຸດອອກໄປເລີຍ. ແຕ່ເຫັນນ້ຳມັນແບບນີ້ນີ້ ຄືມັນຈະເປັນທຳມະຊາດທັງໝົດ, ຄືເຮົາດັດແປງໂຄງສ້າງທາງເຄມີ ແລ້ວກະເຮັດໃຫ້ມັນໃກ້ຄຽງກັນກັບນ້ຳ. ແມ່ນ ບາດໜ້າຕົວເອງອີກເນາະ. ແລ້ວຄົນທີ່ ຕົວຢ່າງເຊັ່ນວ່າ ຄົນທີ່ບໍ່ໄດ້ໃຊ້ເຄື່ອງສຳອາງແບບຊີ້ຫັ້ນນະ ອາດຈະເປັນເດັກນ້ອຍບໍ ອາດຈະເປັນອອກໄປປະເຊີນກັບມົນລະພິດພາວະຈັ່ງຊີ້ນີ້ ສາມາດໃຊ້ຕົວນີ້ໄດ້? ສາມາດໃຊ້ໄດ້ເນາະ ເພາະວ່າເຮົາກະໃຊ້ໃຫ້ລູກສາວຂອງເຮົານຳ ເພາະວ່າລູກສາວເຮົານີ້ໄປວຽກໂຮງຮຽນ ລາວກະຊິແຕ່ງໜ້າແມ່ນບໍ່? ລ້າງຕົວນີ້ໄດ້ ໃຊ້ໄດ້ ໃຊ້ໄດ້ ແມ່ນແລ້ວ. ແລ້ວກະຈະເປັນໃນສ່ວນຂອງພວກລິບສະຕິກໂຕນີ້ນຳເນາະ ລິບສະຕິກກ່ອນ ຫຼືວ່າຈະເປັນໃນສ່ວນຂອງ ອັນນີ້ເຮົາໄດ້ລາງວັນນະວັດຕະກຳ ທາງທີ່ໄທນີ້ເນາະ ທາງສຳນັກງານນະວັດຕະກຳແຫ່ງຊາດນີ້ ສະໜັບສະໜູນເຮົາຢູ່. ລິບໂຕນີ້ນີ້ເນາະ ຈະເອີ້ນໄດ້ວ່າເປັນລິບເຂົ້າເລີຍກໍວ່າໄດ້. ທັງໝົດນີ້ມາຈາກເຂົ້າ ລວມໄປເຖິງສີແດງທີ່ເຫັນນີ້ ເຮົາເອົາເຂົ້າໄປໝັກ ແລ້ວກະສະກັດເປັນສີແດງອອກມາເນາະ ກໍຄືລິບນີ້ຈາກເຂົ້າແດງໂດຍສົມບູນ. ເຈົ້າ ສີມ່ວງກໍຈະມາຈາກແຄຣອດສີມ່ວງ ແຕ່ວ່າເປັນພື້ນເບສເຂົ້າ. ແຕ່ວ່າພື້ນເບສນີ້ມາຈາກເຂົ້າທຸກໂຕຢູ່ແລ້ວ. ເຈົ້າ ແຕ່ວ່າສີທີ່ເຮົາມາໃຊ້ນີ້ກໍຄືເປັນສີຈາກທຳມະຊາດ ຄືໂຕນີ້ນີ້ກໍມາຈາກກະລົດສີມ່ວງ. ແມ່ນແລ້ວ. ບາງໂຕນີ້ກໍຄືເອົາມາຈາກເຂົ້ານຳ. ແມ່ນ ເພາະວ່າລິບສະຕິກນີ້ເປັນເຄື່ອງສຳອາງຊະນິດດຽວທີ່ມີການກືນກິນເຂົ້າສູ່ປາກໄດ້ ເພາະວ່າເຮົາທາລິບແມ່ນບໍ່ ເວລາທີ່ວ່າເຮົາກິນມັນລົງໄປ ເຂົ້າສູ່ຮ່າງກາຍຂອງເຮົາໄດ້ຢູ່ແລ້ວ. ເພາະວ່າສະນັ້ນແລ້ວ ຈະມີພວກປອດກັບຕະກົ່ວຢູ່ທີ່ນີ້ເນາະ. ນີ້ກະເປັນແຮງບັນດານໃຈທີ່ມາຈາກຕອນທີ່ວ່າເຮົາຖືພາ ເຮົາກະຢາກຈະຫາຜະລິດຕະພັນບໍລິສຸດໃຫ້ກັບລູກເຮົາ ກໍເລີຍຄິດສູດໂຕນີ້ຂຶ້ນມາ. ເພາະສະນັ້ນເຮົາທາໄປແລ້ວນີ້ ໃນຕອນທີ່ວ່າເຮົາຖືພານີ້ ຫຼືວ່າຄົນອື່ນທີ່ວ່າມີບັນຫາປາກຄ້ຳ ໃຊ້ແລ້ວມັນກະຊິບໍ່ຄ້ຳເນາະ ໃຊ້ແລ້ວປາກກະຊິບໍ່ດຳ ແລ້ວກະໃຊ້ແລ້ວນີ້ກະຄືມາຈາກທຳມະຊາດເນາະ ບໍ່ອັນຕະລາຍ. ໃຊ້ຢູ່ ເອື້ອຍສາໃຊ້ຢູ່ເນາະ ກະຖືວ່າ ຕົວເອງຄືຊິບໍ່ກ້າໃຊ້ເຄື່ອງທີ່ມີເຄມີ ທັງໆທີ່ຕົວເອງຮູ້ວ່າມີເຄມີດອກ. ແມ່ນແລ້ວ ເນາະ ແຕ່ວ່າຕົວນີ້ ເຮົາກໍເປັນນັກວິສະວະກອນເຄມີພຸ້ນ. ແມ່ນແລ້ວ ແມ່ນແລ້ວ. ແລ້ວຕົວນີ້ເດ ຢາກຮູ້ຄືກັນເນາະວ່າມັນເປັນກ່ອງຫຍັງອັນນີ້? ໂຕນີ້ນີ້ນ້ຳກຸຫຼາບເນາະ ຄືເຮົາຈະຕ້ອງເຈີ ເຮົາເປັນຜູ້ຍິງເຮັດວຽກເນາະ ເຮົາຕ້ອງເຈີກັບມົນລະພາວະຫຼາຍອີ່ຫຼີ. ໂຕນີ້ນີ້ ຢ່າງທີ່ບອກ ເຮົາເປັນຄົນຜິວໜ້າແພ້ງ່າຍ ມາຮອດບາງເທື່ອນີ້ ຕອນແລງນີ້ ເອົາລະ ໜ້ານີ້ເປັນຜື່ນເນາະ ສີດໂຕນີ້ເຂົ້າໄປເຮັດໃຫ້ໜ້າແຂງແຮງຂຶ້ນ ເພາະວ່າໂຕນີ້ນີ້ຈະມີສານໂຕໜຶ່ງທີ່ເອີ້ນວ່າ ອິນໂນຊິທໍ ກໍຄືມາເປັນສານສະກັດຈາກເຂົ້າ ຊ່ວຍໃນການເສີມສ້າງເຊວຜິວໃຫ້ແຂງແຮງຂຶ້ນ ແລະກະຫຼຸດອາການອັກເສບ. ແຕ່ວ່າມັນກະຈະບໍ່ໄດ້ມີສັບພະຄຸນດີເທົ່າກັບຢາ ເພາະວ່າອັນນີ້ນີ້ເນາະ ເປັນເຄື່ອງສຳອາງທີ່ວ່າໃຊ້ພາຍນອກເນາະ. ເພາະສະນັ້ນໃຜທີ່ມີຜິວໜ້າແພ້ງ່າຍກະສີດນ້ຳກຸຫຼາບໂຕນີ້. ແຕ່ມັນຈະມີຂໍ້ຈຳກັດຢ່າງໜຶ່ງຂອງທຸກໆຄຳວ່າ ເຄື່ອງທຸກຢ່າງເນາະ ບໍ່ມີຄຳວ່າ 100%. ໃຊ່ ຕົວເອງແພ້ເກສອນດອກໄມ້ບໍ່? ຄັນແພ້ເຮົາກໍບໍ່ຄວນໃຊ້ເນາະ. ແມ່ນແລ້ວ ບໍ່ແພ້ກໍສາມາດໃຊ້ໄດ້ ກໍເປັນດີຕົວນັ້ນ. ແມ່ນແລ້ວ. ອັນນີ້ກໍຖືວ່າເປັນການແພ້ສ່ວນບຸກຄົນເນາະ ແຕ່ວ່າບໍ່ກ່ຽວກັນກັບເລື່ອງສ່ວນປະສົມທີ່ເຮົາໃຊ້ນຳອີກ ເພາະວ່າບາງຄົນນີ້ແພ້ໃນບາງສ່ວນຊື່ໆນະ. ຕ້ອງໄດ້ມີການມາເທສເຕີລອງເບິ່ງກໍໄດ້ເຊັ່ນດຽວກັນເນາະ. ແຕ່ວ່າສຳລັບໃຜທີ່ສົນໃຈຢາກໄດ້ຜະລິດຕະພັນວາວດ້າເດ ບັດນີ້ນະ ຕ້ອງໄປຢູ່ໃສ? ບາງຄົນບອກວ່າຕ້ອງບິນໄປທີ່ ຕ້ອງໄປໄທພຸ້ນບໍ່? ໄທພຸ້ນບໍ່? ຫຼືໄປປະເທດເພື່ອນບ້ານເຮົາເລີຍບໍ່? ຖ້າໃນປະເທດໄທເຮົາມີຫຼາຍກວ່າ 20 ສາຂາ, ເຮົາເປີດມາພຽງແຕ່ບໍ່ເທົ່າໃດປີເນາະ, ແຕ່ວ່າຄືເຮົາໄດ້ຮັບການສະໜັບສະໜູນຈາກຝັ່ງໄທຄ່ອນຂ້າງຈະຫຼາຍ ເພາະວ່າມັນເປັນສິນຄ້ານະວັດຕະກຳໄທເນາະ. ສຳລັບໃນສ່ວນຂອງລາວນີ້ກໍຄືມາໄດ້ທີ່ວຽງຈັນເຊັນເຕີເລີຍເນາະ, ຊັ້ນ 1 ຕິດກັບຄັນໄດເລື່ອນເລີຍ. ເຈົ້າ ແມ່ນແລ້ວ ເນາະ. ຖ້າວ່າມາແບບຊີ້ນີ້ກໍສາມາດທີ່ຈະມາອຸດໜູນໄດ້ ມາທົດລອງເບິ່ງກໍໄດ້ ບໍ່ວ່າຈະເປັນທົດລອງແປ້ງ ລອງສີດສະເປເນາະ ກໍຄືສາມາດ ນ້ຳກຸຫຼາບເນາະ ສາມາດທີ່ຈະທົດລອງໄດ້ເຊັ່ນດຽວກັນ. ແມ່ນແລ້ວ ແມ່ນແລ້ວ. ແລະສຳລັບໃນຕອນນີ້ນັ້ນເອງເນາະ ກໍຖືວ່າພວກເຮົາຈະມາເວົ້າ ແລ້ວກໍໃຫ້ທາງລູກນ້ຳເນາະ ຝາກເຖິງກ່ຽວກັບຜະລິດຕະພັນທີ່ຕົວເອງລອງໃຊ້ເບິ່ງ. ບາງຄົນບອກວ່າຢາກງາມຄືລູກນ້ຳນີ້ຕ້ອງເຮັດຈັ່ງໃດ? ຕົວເອງຖາມຕິອັນນີ້ ຖາມເອງ ຖາມເອງ ຖາມເພື່ອທ່ານຜູ້ຊົມ. ສຳລັບນ້ຳເອງເນາະ ກໍຢາກຝາກເຖິງແປ້ງວາວດ້າເນາະ ເພາະວ່າຖ້າຫາກຜູ້ຍິງຜູ້ໃດທີ່ວ່າຕ້ອງການຢາກໃຫ້ຕົວເອງ ຢາກໃຫ້ເປັນຜູ້ຍິງທີ່ເບິ່ງແລ້ວສົດໃສ ເບິ່ງແລ້ວເຟຣຊຕະຫຼອດເວລາ ກໍຄືເປັນເບິ່ງແລ້ວຜູ້ຍິງທີ່ແບບບໍ່ແຕ່ງໜ້າຈັດຕະຫຼອດເວລາ. ແນະນຳແປ້ງຕົວນີ້ເນາະ ເພາະເປັນແປ້ງທີ່ບໍ່ໄດ້ປະສົມສານຮອງພື້ນ ແລະເຮັດໃຫ້ເກີດສິວໜ້ອຍທີ່ສຸດເລີຍ. ເປັນແປ້ງທີ່ບໍ່ເຮັດໃຫ້ເຮົາມີສິວສ້ຽນ ເພາະຜູ້ຍິງນີ້ຈະແພ້ເລື່ອງຂອງສິວສ້ຽນຕະຫຼອດ. ແມ່ນແລ້ວ. ຖ້າຫາກຜູ້ຍິງທີ່ວ່າຮັກຕົວເອງແທ້ໆ ຕ້ອງລອງໃຊ້ແປ້ງວາວດ້າ. ລອງໃຊ້ກັນໄດ້. ແມ່ນລະ. ແລ້ວກໍຢາກໃຫ້ເອື້ອຍຝາກສິນຄ້າ. ກໍຄືໃນສ່ວນຂອງບອນນີ້ນີ້ເນາະ ໃນສ່ວນຂອງວາວດ້ານີ້ເນາະ ເນັ້ນໄປທີ່ເຄື່ອງສຳອາງ ສຳລັບຄົນທີ່ມີບັນຫາເລື່ອງຂອງສິວ ແລ້ວກໍຜິວແພ້ງ່າຍ. ເພາະສະນັ້ນທ່ານໃດ ຫຼືວ່າໄວກາງຄົນທໍ່ເອື້ອຍແບບນີ້ນີ້ເນາະ ກໍຄືຢາກຈະເບິ່ງຫາຜະລິດຕະພັນດີໆ ເພາະວ່າຄວາມຈິງແລ້ວນີ້ເນາະ ຜະລິດຕະພັນບໍ່ດີນີ້ຈະມີຜົນຕໍ່ການເກີດຮອຍຕ່າງໆໃນອະນາຄົດ. ບາງເທື່ອນີ້ເຮົາກໍອາດຈະຍັງອາຍຸນ້ອຍຢູ່ ກວ່າຊິເປັນສາວງາມ 2000 ປີນີ້ ກໍໃຫ້ຜະລິດຕະພັນທຳມະຊາດນີ້ເບິ່ງແຍງ. ແມ່ນແລ້ວເນາະ ຖ້າສົມມຸດວ່າຕົວເອງນີ້ ເວົ້າງ່າຍໆວ່າເຮົາຢຸດອາຍຸເຮົາບໍ່ໄດ້ ແຕ່ເຮົາຕ້ອງໃຫ້ຜະລິດຕະພັນຈາກທຳມະຊາດມາຊ່ວຍເບິ່ງແຍງເຮົາຊະ. ແມ່ນແລ້ວ ແມ່ນແລ້ວ. ສຳລັບມື້ນີ້ມາທີ່ລາຍການເຮົາ ມີໂປຣໂມຊັນຫຍັງພິເສດຕ່າງໆມາຝາກບໍ່? ແມ່ນແລ້ວ ເຈົ້າ. ໂປຣໂມຊັນສຳລັບລາຍການລາວໄລຟ໌ເນາະ ກໍຄືມາທີ່ບູດວາວດ້າ ແຈ້ງມາໄດ້ເລີຍເນາະວ່າເບິ່ງມາຈາກລາຍການລາວໄລຟ໌ ກໍຄືຊື້ເຊັດສາມອັນເນາະ ກໍຈະມີອໍແກນິກຄລີນຊິງອອຍ ແລ້ວກໍມີແປ້ງອັດແຂງ ລວມໄປເຖິງລິບສະຕິກ ຫຼືວ່າຈະເປັນແປ້ງລູດພາວເດີກໍໄດ້ ຊື້ໃຫ້ຄົບສາມອັນເນາະ ຮັບສ່ວນຫຼຸດໄປເລີຍ 30 ເປີເຊັນ. ເລີຍ 30 ເປີເຊັນ 30 ສ່ວນຮ້ອຍເນາະ ກໍຖືວ່າພິເສດສະເພາະໃນລາຍການຂອງພວກເຮົານັ້ນເອງເນາະ ກໍຖືວ່າຕ້ອງບອກມານຳວ່າຮູ້ຈາກລາຍການລາວໄລຟ໌ຂອງພວກເຮົານຳໃດ ເທົ່ານັ້ນ ເນາະ ຫຼືວ່າຈະມາທີ່ເຄົາເຕີຂອງວາວດ້າກໍໄດ້ເຊັ່ນດຽວກັນເນາະ ສາມາດມາອຸດໜູນກັນໄດ້ເລີຍ. ແລະສຳລັບຕອນນີ້ເອົາເປັນວ່າໃຫ້ລູກນ້ຳຝາກຜົນງານໃຫ້ທ່ານຜູ້ຊົມທາງບ້ານກັນແດ່. ສຳລັບນ້ຳເນາະ ຕອນນີ້ເອງກະ ຕອນນີ້ກຳລັງເລັ່ງເລື່ອງຂອງການຮຽນປີສຸດທ້າຍຢູ່ ເພາະວ່າກຳລັງຈະຂຽນບົດແລ້ວ. ເລື່ອງຂອງການເຮັດວຽກກໍຄືຈະຜ່ອນລົງໜ້ອຍໜຶ່ງ ແຕ່ວ່າຕອນນີ້ກຳລັງຈະມີວຽກທີ່ວ່າຂໍເກັບເປັນຄວາມລັບ ເພາະວ່າຢາກຈະເຊີໄພຣສ໌ແຟນໆແທ້ໆເລີຍໂຕນີ້. ຢາກໃຫ້ແຟນໆ ໂດຍ ຢາກໃຫ້ແຟນໆຕິດຕາມຜົນງານ ແລ້ວກະ ໂດຍ ແລ້ວກໍສາມາດຕິດຕາມຜົນງານກັນໄດ້ເນາະ ພວກເຮົາກໍຈະເປັນກຳລັງໃຈໃຫ້ນັ້ນເອງເນາະ. ແລະສຳລັບໃນມື້ນີ້ຂໍຂອບໃຈເອື້ອຍຈາ ແລະກໍລູກນ້ຳຫຼາຍໆເດີ. ເຈົ້າ ຂອບໃຈຫຼາຍໆເຈົ້າ. ສຳລັບຕອນນີ້ພັກຜ່ອນກັນເສຍກ່ອນ ໄລຍະໜ້າຢູ່ນຳກັນເພີ່ມຕື່ມກັບໄລຍະອິນໄຊ. ເຈົ້າແນ່ໃຈຫຼືບໍ່ວ່າການລ້າງໜ້າດ້ວຍນ້ຳລາ ຫຼື ໂຟມ ຈະເຮັດໃຫ້ໜ້າຂອງເຮົາສະອາດພຽງພໍ? ເພາະວ່າໃນຊີວິດປະຈຳວັນຕ້ອງເຈີກັບຂີ້ຝຸ່ນ, ຄວັນລົດ, ບໍ່ວ່າຈະເປັນເຄື່ອງສຳອາງ ແລະ ຄຣີມບຳລຸງຜິວທີ່ຢູ່ເທິງໃບໜ້າຂອງເຮົາອີກ. Organic Cleansing Oil ນ້ຳມັນລ້າງເຄື່ອງສຳອາງ ສານສະກັດພິເສດຈາກສະຄວາແລນ ແລະ ນ້ຳມັນອໍແກນິກນະວັດຕະກຳໃໝ່ ທີ່ລົບລ້າງການລ້າງໜ້າແບບເກົ່າໆ. ພຽງແຕ່ທ່ານສຳຜັດ Cleansing Oil ກັບນ້ຳລ້າ, ອອຍຈະປ່ຽນເປັນນ້ຳນົມ ເພື່ອລະລາຍເອົາສິ່ງສົກກະປົກ ແລະ ເຄື່ອງສຳອາງເທິງໃບໜ້າອອກໄປ ໂດຍບໍ່ຖິ້ມຄວາມມັນຕົກຄ້າງ ແລະ ບໍ່ຕ້ອງໃຊ້ສຳລີເຊັດ. ໃຫ້ເຈົ້າໂຊຜິວໃໝ່ພ້ອມກັບການບຳລຸງ. Organic Cleansing Oil ເປັນຕົວຊ່ວຍປົກປ້ອງຜິວຂອງນ້ຳ. ຈັດຈຳໜ່າຍທີ່ວຽງຈັນເຊັນເຕີຊັ້ນ 1 ຫຼື ຕິດຕໍ່ໄດ້ທີ່ www.wildacosmetic.com. ສະໜັບສະໜູນໂດຍ ນາເດຍ ຄວາມງາມຢູ່ເໜືອການເວລາ, ລາຟາວີ ບິວຕີ້ ເອັກຊີເລັນ ທີ່ສຸດແຫ່ງຄວາມງາມ, ຊີສະກິນ ຜິວຂາວນຽນໃສ ໃຜໆກໍຢາກສຳຜັດ, ວີບລິງ ຜິວຂາວເຖິງຂີດສຸດ ໜ້າໃສເວີ. JT Maxwell ຈາກງານວິໄຈສູ່ຜະລິດຕະພັນຍ້ອນໄວຈາກທຳມະຊາດທີ່ດີທີ່ສຸດ. Bangkok Anti Aging Center ສູນເບິ່ງແຍງສຸຂະພາບຄົບວົງຈອນ ເພື່ອຕອບສະໜອງໄລຟ໌ສະໄຕລ໌ຂອງຄົນທັນສະໄໝ. ດຳເນີນງານພາຍໃຕ້ການເບິ່ງແຍງມາດຕະຖານລະດັບສາກົນ, ໂດຍມີການຄິດຄົ້ນພັດທະນາຢ່າງຕໍ່ເນື່ອງ. ເຮົາພ້ອມທີ່ຈະເບິ່ງແຍງສຸຂະພາບ ແລະ ເພື່ອຄວາມສຸກຂອງທ່ານ ແລະ ຄົນທີ່ທ່ານຮັກ. ຕ້ອນຮັບເຂົ້າສູ່ໄລຍະສາມເລີຍ. ມື້ນີ້ບອບບີ້ພາທ່ານຜູ້ຊົມນີ້ມາງານ Grand Opening Pyramid Products ເນາະ ເຊິ່ງເປັນງານທີ່ໃຫຍ່ທີ່ສຸດທີ່ເປີດມາຢູ່ໃນເຊັນທຣັນພລາຊາ ອຸດອນທານີ ປະເທດໄທເນາະ. ແລະ ມື້ນີ້ບອບບີ້ມາກັບນຸດຖາ ເອີຍ ບໍ່ແມ່ນ ພິທີກອນໃໝ່ເຮົາເນາະ ມື້ນີ້ແນະນຳຕົວເອງເລີຍ. ສະບາຍດີ, ນ້ອງມີຊື່ວ່າລີນາເນາະ ມາແທນເອື້ອຍນຸດຖາ ເພາະວ່າມື້ນີ້ເອື້ອຍນຸດຖາເພິ່ນຕິດພາລະກິດເລີຍມາບໍ່ໄດ້. ເສຍດາຍ. ແລ້ວກ່ອນຊິເຂົ້າໄປຫາ ເຂົ້າໄປຮູ້ຈັກກັບຜະລິດຕະພັນຕົວນີ້ ບອບບີ້ຂໍແນະນຳກັບແຂກຮັບເຊີນພິເສດທີ່ສຸດເລີຍມື້ນີ້ ກັບທ່ານນາງ ອະນິຕາ ຈັນທະລັດສະໝີ. ສະບາຍດີ. ສະບາຍດີ, ສະບາຍດີ. ເຫັນງານ Grand Opening Primanes Product ຍິ່ງໃຫຍ່ຂະໜາດນີ້ ຢາກຍ້ອນກັບໄປຖາມແນວຄວາມຄິດ ແລະ ທີ່ມາຂອງ Primanes Skincare ມີທີ່ມາຈາກໃສ? ເຈົ້າ, ຄືປົກກະຕິແລ້ວບ້ານຂອງເອື້ອຍນີ້ເນາະ ກໍຈະມາຈາກທາງພາກໃຕ້ເນາະ ແລ້ວກໍຄອບຄົວເຮົານີ້ເຮັດທຸລະກິດກ່ຽວກັບທາງລົດໃຫຍ່ເນາະ ແຕ່ວ່າເຮົາມີຮັງນົກເນາະ ເຊິ່ງວ່າພະເຈົ້າໃຫ້ມາເລີຍ ມາຢູ່ຂອງເຮົາແລ້ວເນາະ ກໍບໍ່ໄດ້ເຮັດອີ່ຫຍັງກັບມັນ. ຫຼັງຈາກທີ່ເຮົາກັບມາ ເອື້ອຍນີ້ເນາະ ກະໄປຢູ່ທີ່ຝຣັ່ງເສດມາຫຼາຍກວ່າ 10 ປີ, ກັບມາ ມາເບິ່ງ ເອ ເຮົາຊິເຮັດອີ່ຫຍັງກັບຮັງນົກເຮົາໄດ້? ເພາະວ່າທຸລະກິດອື່ນຂອງເຂົານີ້ກະເຮັດໄປດີແລ້ວເນາະ, ກະເລີຍມາເບິ່ງວ່າຮັງນົກນີ້ມັນເຮັດອີ່ຫຍັງໄດ້ແດ່. ບັດນີ້ນີ້ເນາະ ພໍມາເບິ່ງຮັງນົກກະເລີຍເຫັນວ່າ ມັນມີປະໂຫຍດອີ່ຫຍັງແບບວ່າຮັງນົກນີ້ ເຮົາກະເລີຍມາສຶກສາຫຼາຍເລີຍເນາະ ແບບວ່າສຶກສາຫຼາຍໆ ມາອ່ານ research ທຸກໆສະບັບເລີຍ. ຮັງນົກປຶບ ແລ້ວເອື້ອຍເຂົ້າໄປສຶກສາ. ແມ່ນແລ້ວ, ແລ້ວພວກເຮົາສຶກສາ ແລ້ວກະເຮົາຮູ້ສຶກວ່າ ໂອ້ ນີ້ມັນເປັນອີ່ຫຍັງທີ່ມະຫັດສະຈັນເລີຍເນາະ ຮັງນົກນີ້ ທີ່ເຂົາກິນກັນມາເປັນພັນໆປີນີ້ເນາະ ຂອງຈີນນີ້ເນາະ ເຂົາເຈົ້າກໍຈະກິນກັນມາເປັນພັນໆປີແລ້ວນີ້ເນາະ ຖ້າມັນບໍ່ດີແທ້ໆນີ້ ກໍຄືຊິບໍ່ມາຮອດຈົນເຖິງພັນໆປີໄດ້. ຄືແພດແຜນບູຮານຈີນ ເຂົາເຈົ້າກໍຈະບອກວ່າຮັງນົກນີ້ດີຫຼາຍໆ ແຕ່ວ່າເມື່ອຈັກປະມານ 30-40 ປີທີ່ແລ້ວເນາະ ນັກວິທະຍາສາດທາງອາຊີນີ້ກະ ເຂົາເຈົ້າກໍຈະມາວິເຄາະກັນໃຫຍ່ເລີຍວ່າ ຮັງນົກນີ້ມີອີ່ຫຍັງ ເປັນຫຍັງມັນຈຶ່ງຄົນຈ່າຍເງິນຊື້ກັນຫຼາຍ ແລ້ວກະພໍອ່ານແລ້ວນີ້ກໍເລີຍເຈີຂອງດີ. ບອບບີ້ກໍເຄີຍເຫັນຢູ່ວ່າ ຮັງນົກນີ້ສ່ວນຫຼາຍກໍຈະໃຊ້ກິນ. ແມ່ນ. ໃຊ້ກິນເຂົ້າໄປບຳລຸງຮ່າງກາຍ. ແຕ່ວ່າມື້ນີ້ບອບບີ້ກໍເຫັນວ່າ ມີສະກິນແຄ ສະກິນແຄ ມີທັງການກິນ ມີ ຊ່ວຍ ເອື້ອຍຊ່ວຍອະທິບາຍແດ່ໄດ້ບໍ່ວ່າມັນແຕກຕ່າງກັນແນວໃດ? ເຈົ້າ. ລະນ້ອງຈະຂໍຕັ້ງເປັນຄຳຖາມໄປເນາະ. ເຈົ້າ. ແມ່ນແລ້ວ Primanes Skincare ນີ້ຊ່ວຍໃນດ້ານຫຍັງແດ່? ຄືໂຕຮັງນົກກ່ອນເນາະ ເຮົາຕ້ອງເອົາຕົ້ນທາງຂອງມັນນີ້ເນາະມາກ່ອນ. ຮັງນົກນີ້ມັນດີກັບໃນການຟື້ນຟູເຊວ ແລະ ບັດນີ້ເຊວຂອງຮ່າງກາຍຂອງເຮົານີ້ເນາະ ມັນມີເຊວກ້ອງຜິວໜັງນຳອີກ. ນອກເໜືອຈາກເຊວຢູ່ເທິງຮ່າງກາຍຂອງເຮົາແລ້ວ ມັນຈະຊ່ອຍເບິດໂຕເລີຍ. ຫຼັງຈາກທີ່ເຮົາຢາກໄດ້ໂຕສັບພະຄຸນຂອງຮັງນົກນີ້ເນາະ ມັນເຂົ້າໄປສະເພາະທີ່ມັນຈະເປັນທີ່ຜິວໜັງ. ເຊວທີ່ຢູ່ກ້ອງຜິວໜັງເຮົານີ້ກໍຈະເອີ້ນວ່າເຊວໄຟເບີພລັສ. ເຊວໂຕນີ້ນີ້ເນາະ ເປັນເຊວພື້ນຖານເລີຍ ແລະ ເຊວໂຕນີ້ນີ້ເນາະ ກໍຈະເປັນທີ່ແກະຂອງຄໍລາເຈນ. ບັດນີ້ນີ້ເນາະ ເວລາທີ່ເຮົາແກ່ໂຕນີ້ເນາະ ເຊວນີ້ກໍຈະຕາຍແດ່ ແຫ່ວໄປແດ່ ມັນກໍເລີຍເຮັດໃຫ້ຄໍລາເຈນນີ້ມັນຟຸບລົງມາເລີຍ. ບັດນີ້ນີ້ເນາະ ຫຼັງຈາກທີ່ມັນຟຸບມາແລ້ວເນາະ ມັນກໍຈະເຮັດໃຫ້ເຮົາເບິ່ງແລ້ວແກ່ຊະລາ. ໂຕຮັງນົກນີ້ເນາະ ເຮົາເອົາມາ ພໍເຮົາໄດ້ຂອງກິນ ເຊິ່ງໄປໝົດໂຕແມ່ນບໍ່ ເຮົາກໍຈະເອົາມາເປັນສານສະກັດເນາະ ເພື່ອໃສ່ໃນຄຣີມ ເພື່ອທີ່ວ່າຈະໃຫ້ມັນຊຶມເຂົ້າໄປສະເພາະບ່ອນເລີຍ. ສະພາບຜິວແບບໃດຈຶ່ງເໝາະແກ່ການໃຊ້ພຣີມາເນດສະກິນແຄນີ້? ສະພາບຜິວທຸກຊະນິດ ບໍ່ວ່າຈະຜິວມັນ ຜິວອີ່ຫຍັງກໍຕາມເນາະ ເຮົາຕ້ອງການໃຫ້ເຊວຂອງເຮົານີ້ແຂງແຮງຂຶ້ນ ຟື້ນຟູຂຶ້ນ. ເພາະສະນັ້ນ ການໃຊ້ຄຣີມນີ້ເນາະ ເຮົາກໍຈະເຮັດຄຣີມທັງສຳລັບໜ້າມັນ ໜ້າແຫ້ງ ແລ້ວກໍມີໂຕຂອງເຊຣັມເນາະ ແລ້ວກໍໂຕທີ່ໃຊ້ດີຫຼາຍໆເລີຍກໍຄື ໃຊ້ແລ້ວໜ້າເດ້ງທຸກໆຄົນ. ເພາະວ່າເຮົານີ້ເນາະ ຫຼັງຈາກທີ່ເຮົາເຮັດແລ້ວແລ້ວ ເຮົາສົ່ງໄປເທສຢູ່ທີ່ປະເທດຝຣັ່ງເສດເລີຍເນາະ ກໍຄືເທສກັບບໍລິສັດເລັບ ທີ່ເປັນຊັ້ນນຳເລີຍເນາະ ຂອງປະເທດຝຣັ່ງເລີຍ. ແມ່ນ ແລ້ວເຂົາເຈົ້າກໍບອກຜົນເອື້ອຍມາເລີຍ ເອື້ອຍໄປຟັງຜົນທີ່ລີຢອງເນາະ ຢູ່ທີ່ຝຣັ່ງເສດເອງ. ຜົນນີ້ອອກມາແບບວ່າເຂົາເຈົ້ານີ້ຄ່ອນຂ້າງອຶ້ງເລີຍ ເພາະວ່າທາງຝຣັ່ງນີ້ເນາະ ກະບໍ່ໄດ້ມີຮັງນົກ ເຂົາເຈົ້າບໍ່ຮູ້ຈັກຮັງນົກເລີຍ ແຕ່ວ່າໂຕສານທີ່ຢູ່ໃນຮັງນົກກໍຄື ETF ເຂົາເຈົ້າຮູ້ຈັກ ເຂົາສະກັດໄດ້ຈາກພວກພືດ. ສະນັ້ນ ຫຼັງຈາກທີ່ເອົາມາໃສ່ໃນຄຣີມແລ້ວເນາະ ກໍເອົາມາໃຊ້ນີ້ ມັນໄດ້ຜົນຢ່າງເປັນຕາອຶ້ງເລີຍ. ຂໍຍ້ອນໄປຄຳຖາມໃນສະໂລແກນຄືນກ່ອນວ່າ ພະເຈົ້າໃຫ້ມານີ້ໝາຍຄວາມວ່າຈັ່ງໃດ? ຍ້ອນກັບ ອັນນີ້ເຮົາກໍຈະເອີ້ນວ່າ gift of God ກໍຄືວ່າຮັງນົກນີ້ ທີ່ບ້ານເຮົານີ້ເອີ້ນວ່າເຮົາບໍ່ໄດ້ຕັ້ງໃຈເຮັດຮັງນົກເນາະ ເຮົາເຮັດທຸລະກິດລົດໃຫຍ່ຢູ່ແລ້ວ ຄືນົກມັນກໍມາ ເຮົາກໍເກັບ ພໍເຮົາເກັບແລ້ວ ເຮົາກໍຕ້ອງເອົາມາເບິ່ງວ່າຈະເຮັດອີ່ຫຍັງໄດ້ແດ່ ມັນກໍຄືກັບວ່າພະເຈົ້ານີ້ໃຫ້ເຮົາມາໂດຍທີ່ວ່າເປັນອີ່ຫຍັງທີ່ມະຫັດສະຈັນ. ຫຼັງຈາກນັ້ນກໍເລີຍເອົາມາເຮັດເປັນ ເປັນສິນຄ້າສອງໂຕນີ້ເນາະ ອັນໂຕກິນຂອງເຮົານີ້ເນາະ ກໍຈະເປັນຮັງນົກສຳລັບຄົນລຸ້ນໃໝ່ ທີ່ເຮົາບອກວ່າເປັນຄົນລຸ້ນໃໝ່ ເພາະວ່າຮັງນົກຂອງເຮົາທີ່ມາທີ່ໄປກໍຄື ເຮົາບໍ່ໄດ້ມີການໃຊ້ສານເຄມີເລີຍ ບໍ່ມີການໃຊ້ສານຟອກຂາວໃນແກ້ວນີ້ເນາະ ເຢນລີບໍ່ມີເລີຍເນາະ ມີຮັງນົກລ້ວນໆ ເພາະວ່າຕ້ອງການໃຫ້ທ່ານໄດ້ສັບພະຄຸນຂອງຮັງນົກແທ້ໆ. ສ່ວນປະສົມນີ້ມີແຕ່ທຳມະຊາດ. ແມ່ນ ເພາະສະນັ້ນເນາະ ມັນກໍເໝາະກັບຄົນລຸ້ນໃໝ່ທີ່ບໍ່ມີເວລາ ບໍ່ຊັ້ນແລ້ວມັນກໍຕ້ອງໄດ້ມານັ່ງແກະ ເຮົາບໍ່ມີເວລາຕັກກິນຕອນເຊົ້າໄປເລີຍ ເຮົາກໍຕ້ອງໃຫ້ກິນມື້ລະໜຶ່ງບ່ວງ. ມື້ລະໜຶ່ງບ່ວງ ໜຶ່ງບ່ວງນີ້ບໍ? ເຮົາກໍຈະມີບ່ວງຢູ່ໃນນີ້ ມີບ່ວງຢູ່ໃນນີ້ ມື້ລະໜຶ່ງບ່ວງເທົ່ານັ້ນເອງເນາະ ແຕ່ເຮົາໃຫ້ກິນທຸກມື້ ເພື່ອທີ່ວ່າຈະສ້າງພູມ ຫວັດນີ້ກໍຈະບໍ່ເປັນ ກໍບໍ່ເປັນ. ອາຍຸຈັກປີຈຶ່ງສາມາດກິນໄດ້ອັນນີ້? ອາຍຸເທົ່າໃດກໍກິນໄດ້. ຢູ່ທີ່ປະເທດຈີນນີ້ເນາະ ຖືພາກໍກິນແລ້ວ ເພາະວ່າມັນມີສານຢູ່ໂຕໜຶ່ງທີ່ຊ່ວຍໃນເລື່ອງຂອງການພັດທະນາສາຍຕາ ແລະກໍສະໝອງ ເຊິ່ງມັນເໝາະກັບເດັກນ້ອຍທີ່ພັດທະນາ ແຕ່ຕ້ອງເປັນແຫຼ່ງທີ່ມາຂອງຮັງນົກ ຈະຕ້ອງບໍ່ໃຊ້ສານເຄມີ, ບໍ່ຟອກຂາວ, ບໍ່ອີ່ຫຍັງເລີຍ, ໃຫ້ເປັນແບບຮັງນົກແທ້ໆເລີຍ, ບໍລິສຸດຢ່າງທີ່ເຮົາເຮັດ. ແລ້ວຖ້າກິນທຸກມື້ນີ້ ກິນປະມານຈັກມື້ຈຶ່ງຈະເຫັນຜົນ? ຄືທີ່ເຮົາໃຫ້ກິນ, ເຮົາໃຫ້ກິນມື້ລະຄັ້ງແມ່ນບໍ່? ແລ້ວກະປະມານຈັກເດືອນສອງເດືອນກໍຈະເຫັນຜົນແລ້ວເນາະ. ກໍຈະເຫັນຜົນຊັດເຈນເລີຍ ຄືພວກທີ່ມີບັນຫາຄືເລື່ອງພູມແພ້, ເລື່ອງໄຊນັສ, ເລື່ອງທາງເດີນຫາຍໃຈ, ພວກສູບຢາ, ພວກນີ້ນີ້ເນາະ ເຫັນຜົນໄດ້ຊັດເຈນຫຼາຍໆ ໄວຫຼາຍ. ແຕ່ຖ້າເກີດວ່າເປັນຄົນແຂງແຮງຢູ່ແລ້ວນີ້ເນາະ ເຫັນງ່າຍໆເລີຍກໍຄືເປັນຫວັດ ບໍ່ເປັນຫວັດເລີຍເປັນປີ. ພຣີມາເນດສະກິນແຄນີ້ມັນແຕກຕ່າງຈາກສະກິນແຄຕາມທ້ອງຕະຫຼາດທົ່ວໄປ? ຄືເຮົາເຮັດສະກິນແຄຮັງນົກນີ້ເນາະ ຄືເຮົາບໍ່ຕ້ອງການທີ່ວ່າຈະເຮັດສະກິນແຄໂດຍທົ່ວໄປ, ເຮົາຈະຕ້ອງການເປັນຜູ້ຊ່ຽວຊານທາງດ້ານຮັງນົກ ທີ່ບອກວ່າຮັງນົກນີ້ມັນເປັນຂອງດີທີ່ມີສ່ວນປະສົມ, ມີສັບພະຄຸນອີ່ຫຍັງແດ່ ແລະ ເຮົາກໍຈະມາເຮັດໃຫ້ມັນຖືກກັນກັບຈຸດ ກໍຄືວ່າສະກິນນີ້ເພື່ອເບິດໂຕເລີຍ ແລ້ວກະໂຕທີ່ບຳລຸງຜິວນີ້ເນາະ ເພື່ອຜິວໜ້າຂອງເຈົ້ານີ້ເນາະ ມັນກະຈະໃຊ້ໄດ້ດີ. ແລ້ວເຮົາກະຈະມີບໍດີ້ແຄນຳອີກ ມີສະບູ ມີສະບູຮັງນົກ. ແປວ່າຄົບຊຸດເລີຍ ມີທັງໃຊ້ທັງໃນນຳ ທັງນອກນຳ. ແມ່ນ ເພາະວ່າຂອງເຮົາເປັນດູໂອຄອນເຊັບ ເອີ້ນໄດ້ວ່າທັງກິນ ແລ້ວກະພາຍໃນສູ່ພາຍນອກ. ພາຍໃນສູ່ພາຍນອກ. ແມ່ນ. ແລ້ວເຄື່ອງສຳອາງໂຕນີ້ຫາຊື້ໄດ້ຢູ່ໃສ? ຕອນນີ້ເຮົາຂາຍທັງສອງຢ່າງເນາະ ທັງລະບົບຈາກພາຍໃນສູ່ພາຍນອກນີ້ເນາະ ເຮົາຂາຍຢູ່ເຊັນທຣັນເຟສຕິວັລ ອຸດອນທານີເນາະ ໃກ້ໆວຽງຈັນເນາະ. ຂີ່ມາບຶດດຽວ 2 ຊົ່ວໂມງກໍຮອດລະ. ແມ່ນແລ້ວ. ເຊັນທຣັນຮອດລະ. ໄດ້ຍິນສັບພະຄຸນມາດີຫຼາຍຢ່າງຂະໜາດນີ້ ພິທີກອນກໍເລີ່ມມີຢາກໃຊ້ແລ້ວເນາະ. ແມ່ນ ຕ້ອງລອງ. ຕ້ອງໄດ້ລອງແລ້ວ. ໂອ້ ເລີ່ມຈາກໂຕໃດ? ຕອນນີ້ເຮົາມີໂຕສະກິນແຄເນາະ ເວລາທີ່ວ່າເຮົາລ້າງໜ້າແລ້ວນີ້ເນາະ ເຮົາກະຈະໃຊ້ເຊຣຳກ່ອນ. ການລ້າງໜ້ານີ້ເນາະ ເຮົາກະຈະລ້າງໜ້າປົກກະຕິ ເຮົາໃຊ້ອີ່ຫຍັງຂອງເຮົາໄປ ເຮົາກະໃຊ້ໄປຕາມນັ້ນ ຫຼືວ່າຈະໃຊ້ຮັງນົກຂອງເຮົາກະມີເນາະ. ແລ້ວໆເນາະ ພໍໜ້າສະອາດແລ້ວ ເຮົາກະໃຊ້ໂຕເຊຣຳເນາະ ຄືເຊິ່ງໂຕນີ້ນີ້ເນາະ ເຮົາໃສ່ສານສະກັດຮັງນົກຢ່າງເຂັ້ມຂຸ້ນເລີຍເນາະ. ໂຕນີ້ກະຈະເປັນໂຕທີ່ດີທີ່ສຸດ ແລະ ໂຕນີ້ເປັນໂຕຂາຍທີ່ດີທີ່ສຸດ ຢູ່ທີ່ກຸງເທບ ເຮົາຂາຍຢູ່ທີ່ພາຣາກອນເນາະ. ເຮົາເປັນສິນຄ້າທີ່ວ່າເປັນພຣີມຽມເນາະ ຂາຍທີ່ສະຫຍາມພາຣາກອນນຳອີກທີ່ກຸງເທບ. ໂຕນີ້ໂຕຮອດເລີຍເນາະ. ໂຕນີ້ນີ້ຮອດເລີຍ ລອງເບິ່ງບໍ່? ເນາະ ພໍດີເລີຍ ເອື້ອຍທາຫຼາຍໄປໜ້ອຍໜຶ່ງ. ຮູ້ສຶກແບບມັນຊຶມຊັບເຂົ້າຜິວໄວຂະໜາດເລີຍ ແບບນຸ້ມລື່ນຂະໜາດ. ຈະຫອມເບົາໆເນາະ. ຫຼັງຈາກທີ່ເຮົາທາເຊຣຳແລ້ວເນາະ ເຮົາກະທາຄຣີມລົງ ເພື່ອທີ່ວ່າຈະໃຫ້ຄວາມຊຸ່ມຊື່ນ. ເຊິ່ງໃນຄຣີມໂຕນີ້ເນາະ ນອກຈາກຈະມີສານສະກັດຈາກຮັງນົກຊຶ່ງດີນຳ ຊ່ວຍເຮັດໃຫ້ເຊວຟື້ນຟູແລ້ວນີ້ເນາະ ຍັງໃສ່ອັນພວກສານວິຕາມິນຊີ ເຊິ່ງເປັນຂອງຍີ່ປຸ່ນເນາະ ເປັນສານທີ່ວ່າມາຈາກຍີ່ປຸ່ນເລີຍ. ເປັນວິຕາມິນຊີທີ່ບໍ່ເສື່ອມ. ເຂົາເອີ້ນວ່າປົກກະຕິນີ້ ວິຕາມິນຊີນີ້ ເວລາຖືກແດດ ຫຼືວ່າຖືກອາກາດ ມັນຈະເສື່ອມເລີຍ 95% ເລີຍເນາະ. ແຕ່ວ່າອັນນີ້ນີ້ເປັນນະວັດຕະກຳໃໝ່ ເຊິ່ງວ່າເຂົາເຈົ້ານີ້ເຮັດມາແລ້ວ ເຂົາເຈົ້າກະເອົາໄປຂາຍໃຫ້ພວກເຄື່ອງສຳອາງໃຫຍ່ໆ ແລ້ວກະເຂົາເຈົ້າກະຈະຈົດລິຂະສິດ 10 ປີ. ຫາກະໝົດ 10 ປີ ເຮົາກະຕ້ອງເອົາໂຕນີ້ນີ້ມາໃຊ້. ນັ້ນກະໝາຍຄວາມວ່າຢູ່ໃນນີ້ນີ້ເນາະ ຈາກທີ່ວ່າມີຮັງນົກສະກັດ ເຊິ່ງສະກັດວິທີທຳມະຊາດ 100% ບໍ່ມີສານເຄມີແລ້ວນີ້ເນາະ ມັນຍັງມີໂຕວິຕາມິນຊີ ເຊິ່ງຊ່ວຍໃນເລື່ອງຂອງເມັດສີເນາະ ແລະກະຍັງມີໂຕຂອງໂຕທີ່ເຮັດໃຫ້ໜ້າອຸ້ມນ້ຳນຳອີກເນາະ ໜ້ອຍດຽວ ເພາະວ່າມັນຊິຫຼາຍເກີນໄປ. ຮູ້ສຶກແບບເນື້ອມັນນຸ້ມລື່ນ. ນຸ້ມແມ່ນບໍ່? ນຸ້ມເນາະ ນຸ້ມຫຼາຍ. ແລ້ວເຮົາກະບໍ່ໃສ່ຫົວນ້ຳຫອມໃນນີ້ເລີຍ ບໍ່ມີພາຣາເບັນທີ່ເຮັດໃຫ້ເປັນສານກໍ່ມະເຮັງເນາະ ແລ້ວເຮົາກະບໍ່ມີການໃສ່ອັນພວກສານຕ່າງໆ ທີ່ເຮັດໃຫ້ກະຕຸ້ນໃຫ້ໜ້າຂອງເຮົານີ້ບາງລົງ. ໂຕພວກສານຕ່າງໆນີ້ເຮົາບໍ່ມີເລີຍ ທຳມະຊາດລ້ວນໆ. ກິ່ນມັນຈະເປັນແບບກິ່ນຫອມອ່ອນໆ. ແມ່ນແລ້ວ. ໜ້າດົມ. ແລ້ວເຮົາກະຍັງມີອາຍຄຣີມນຳອີກ ເຮົາມີໃຫ້ຄົບເລີຍ. ແລ້ວບັດນີ້ຂໍຖາມແດ່ ຊື້ຊຸດຈັ່ງຊີ້ ຊຸດໜຶ່ງປະມານລາຄາປະມານ? ໂຕນີ້ນີ້ເນາະ ເປັນໂຕທີ່ເອີ້ນວ່າຄາເວຍ. ຄາເວຍນີ້ກະຄືສິ່ງທີ່ພາສາອັງກິດເອີ້ນວ່າ best of the best. ຄາເວຍນີ້ບໍ່ໄດ້ໝາຍຄວາມວ່າໄຂ່ປາຢ່າງດຽວເນາະ ມັນສາມາດໃຊ້ອີ່ຫຍັງຕາມທີ່ເປັນສິ່ງທີ່ດີທີ່ສຸດເນາະ ເຮົາເອົາມາຕັ້ງຊື່ຂອງຜະລິດຕະພັນວ່າຄາເວຍ ເພາະວ່າເຮົາບໍ່ມີນ້ຳ ບໍ່ມີນ້ຳຕານເລີຍຢູ່ໃນນີ້ເນາະ ແລ້ວກະແກ້ວໜຶ່ງນີ້ເນາະ ຢູ່ໃນກ່ອງນີ້ກິນໄດ້ 1 ອາທິດເນາະ ບໍ່ແມ່ນ ໜຶ່ງຂວດນ້ອຍໆ. ແມ່ນ ເພາະວ່າເຮົາຕັກບ່ວງດຽວ ແລ້ວເຮົາກະໃສ່ຕູ້ເຢັນເອົາໄວ້ໄດ້ 30 ມື້ ອາທິດໜຶ່ງກະໝົດແລ້ວ ແລ້ວເຮົາກະເປີດແກ້ວໃໝ່ ສະອາດ ຖືກບໍ່? ກ່ອງນີ້ນີ້ເນາະ ກິນໄດ້ 1 ເດືອນ ລາຄາພຽງແຕ່ 695,000 ກີບເນາະ. ກ່ອງໜຶ່ງ ກ່ອງໜຶ່ງນີ້ກິນໄດ້ 1 ເດືອນ. ເຮົາພະຍາຍາມຈະບອກວ່າ ກ່ອງໜຶ່ງນີ້ກິນໄດ້ 1 ເຖິງ 2 ເດືອນ ມັນກະຈະເຫັນຜົນຫຼາຍເລີຍ. ມີຫຼາຍຄົນເນາະ ກິນແບບ ກິນແລ້ວຕິດເລີຍ. ເທື່ອນີ້ນີ້ເນາະ ກິນກັນເປັນປີ ບໍ່ເປັນຫວັດເປັນປີ ຮ່າງກາຍແຂງແຮງ. ຊິໄດ້ຊື້ມາກິນເດ້ຊັ້ນນີ້. ແມ່ນແລ້ວ ກະຕ້ອງລອງເນາະ ກະມັນດີກັບໂຕເອງຫຼາຍໆ. ແລະສ່ວນໂຕແລ້ວເຄື່ອງສຳອາງນີ້ເນາະ ກະໂຕນີ້ນີ້ຈະຢູ່ທີ່ 712,500 ກີບ. ອັນນີ້ນີ້ເນາະ ກະໃຊ້ໄດ້ເດືອນເຄິ່ງ 2 ເດືອນເນາະ. ແລ້ວວັນນີ້ບອບບີ້ຢາກຮູ້ວ່າ ສຳລັບແຟນລາຍການລາວໄລຟ໌ເຮົາ ສົມມຸດມາຊື້ຢູ່ນີ້ແລ້ວຈະມີສ່ວນຫຼຸດຫຍັງຫຼາຍບໍ່? ແນ່ນອນ ມື້ນີ້ເນາະ ສຳລັບລູກຄ້າຂອງທາງລາຍການນີ້ເນາະ ເຮົາຫຼຸດລາຄາໃຫ້ໂຕນີ້ນີ້ 15% ເລີຍ ລາຄາພິເສດເນາະ. ແລ້ວສ່ວນສະກິນແຄນີ້ເນາະ ເຮົາຫຼຸດໃຫ້ 25% ເລີຍ ສຳລັບລູກຄ້າຂອງລາຍການ. ບອກວ່າມາຈາກປະເທດລາວ. ແມ່ນ. ແລ້ວເພິ່ນຈະຫຼຸດໃຫ້ເປັນພິເສດ. ແລ້ວຖ້າເກີດວ່າຢາກຮູ້ລາຍລະອຽດເພີ່ມຕື່ມເນາະ ໃຫ້ເຂົ້າໄປທີ່ລິ້ງເຟສບຸກຂອງເຮົາ Primanes. ໃນນັ້ນເນາະ ເລື່ອງຂອງຄວາມມ່ວນຊື່ນບັກຫຼາຍໆເລີຍ ເຕັມໄປໝົດເນາະ. ແລ້ວກະມີໃຫ້ຫຼິ້ນເກມ ມີອີ່ຫຍັງນຳ. ຖ້າຫາກວ່າຢາກໄດ້ຂໍ້ຄວາມ ຫຼື ຂໍ້ມູນກ່ຽວກັບສິນຄ້າ ໂທມາຕິດຕໍ່ໄດ້ທີ່ call center ຂອງເຮົາໄດ້ເລີຍ. ກະຕ້ອງຂໍຂອບໃຈກັບທາງນັ້ນ ຂອບໃຈ ຂອບໃຈ ທີ່ມາໃຫ້ຄວາມຮູ້ກ່ຽວກັບຜະລິດຕະພັນນີ້ ແລະ ແຊປະສົບການດີໆ ແລະ ເຄັດລັບຄວາມງາມໃຫ້ກັບລີນາ ແລະ ທ່ານຜູ້ຊົມທີ່ຮັບຊົມລາຍການລາວໄລຟ໌ຢູ່ເນາະ. ແລ້ວຂໍຂອບໃຈຫຼາຍໆ. ກ່ອນຊິປິດລາຍການ ຂໍຝາກຫຍັງຈັກຢ່າງບໍ່? ເອື້ອຍຢາກຝາກ. ຄືຢາກຈະຝາກວ່າ ຮັງນົກນີ້ເນາະ ເປັນຂອງດີເນາະ ເພາະສະນັ້ນແລ້ວໃຫ້ລອງທົດລອງໃຊ້ເບິ່ງວ່າມັນນີ້ທັງຕິດຕໍ່ຜິວໜັງ ແລະກະເປັນການຟື້ນຟູເຊວທີ່ວ່າຕາຍໄປແທ້ໆເນາະ ມີວິທະຍາສາດຮັບຮອງໝົດທຸກຢ່າງເລີຍ ແລະກະສິນຄ້ານີ້ເນາະ TMP ໄດ້ມາດຕະຖານທຸກຊະນິດເນາະ. ມີ ອຢ ຫຍັງ ມີ ອຢ ໝົດເລີຍ. ໂອ້ ເຈົ້າ ເສຍດາຍຫຼາຍທ່ານຜູ້ຊົມ ມື້ນີ້ກໍເບິດເວລາໄປແລ້ວ ແຕ່ອາທິດໜ້າຊິມີຫຍັງໜ້າສົນໃຈນັ້ນເນາະ. ແມ່ນ. ຢາກໃຫ້ທ່ານຜູ້ຊົມທີ່ໄດ້ຕິດຕາມຮັບຊົມກັບລາຍການລາວໄລຟ໌ຂອງພວກເຮົາເລີຍ ທຸກໆວັນເສົາ. ແຕ່ມື້ນີ້ພວກເຮົາສາມຄົນຂໍລາໄປກ່ອນ ສະບາຍ ສະບາຍດີ. ສິດທິພິເສດສຳລັບແຟນລາຍການລາວໄລຟ໌ ພຽງເຂົ້າໄປຮ່ວມມ່ວນຊື່ນໃນເພຈ www.facebook.com/primanes ແລະ ຕອບຄຳຖາມວ່າ ຄອນເຊັບຂອງ Primanes ແມ່ນຫຍັງ? ຜູ້ໂຊກດີທີ່ຕອບຖືກສາມທ່ານທຳອິດ ຮັບຟຣີເຊັດເຮໂລໄປເລີຍ. ປະກາດລາຍຊື່ຜູ້ໂຊກດີໃນວັນທີ 20 ມິຖຸນານີ້ເດີ້. ສະບາຍດີເນາະ ມື້ນີ້ນີ້ເນາະ ກໍຈະມາແນະນຳສິນຄ້າດີໆ ໃຫ້ກັບພີ່ນ້ອງຊາວລາວໄດ້ທົດລອງໃຊ້ເບິ່ງເນາະ ເປັນຜະລິດຕະພັນກ່ຽວກັບຮັງນົກ ເຊິ່ງທຸກຄົນນີ້ກໍຕ້ອງຮູ້ຈັກກັນຢູ່ແລ້ວວ່າຮັງນົກຂອງ Primanes ນີ້ເນາະ ເປັນສິນຄ້າຜະລິດຕະພັນແບຣນໃໝ່ ເປັນຮັງນົກພຣີມຽມເນາະ ເຊິ່ງຮັງນົກໂຕນີ້ນີ້ຈະເປັນຮັງນົກທີ່ບໍ່ໃຊ້ສານເຄມີເລີຍ 100% ເລີຍເນາະ. ສັບພະຄຸນຂອງສິນຄ້າຮັງນົກຂອງ Primanes ນີ້ເນາະ ກໍຢ່າງທີ່ບອກເນາະ ຄືວ່າເຮົານີ້ເປັນການລ້າງມື ບໍ່ມີສານຟອກຂາວ ບໍ່ມີການເຕີມສານຫຼັ່ງ ການເຕີມອີ່ຫຍັງທັງໝົດເລີຍ ແລ້ວກະກິນໄປເພື່ອອີ່ຫຍັງເນາະ ຮັງນົກ ຮັງນົກນີ້ເຂົາເຈົ້າພິສູດກັນແລ້ວນີ້ເນາະວ່າຮັງນົກມີໄກລໂຕໂປຣຕີນ ເຊິ່ງວ່າເປັນຊູເປີໂປຣຕີນເລີຍເນາະ. ໂຕນີ້ນີ້ມັນຊ່ວຍເສີມສ້າງເຊວໃຫ້ພໍເຮົາແກ່ໂຕລົງ ຖືກມົນລະພິດນີ້ເນາະ ມັນກະຈະຕາຍໄປ ມັນກະຈະເສື່ອມແມ່ນບໍ່? ເພາະສະນັ້ນແລ້ວກະຕ້ອງກິນຮັງນົກເຂົ້າໄປ ເພື່ອເສີມສ້າງເຊວໃຫ້ມັນແຂງແຮງ ຟື້ນຟູຂຶ້ນມາ ກະຈະເຮັດໃຫ້ສຸຂະພາບແຂງແຮງເນາະ ບໍ່ເປັນຫວັດ ບໍ່ເປັນພະຍາດໄດ້ງ່າຍໆ ແລ້ວກະຮ່າງກາຍແຂງແຮງເນາະ ເປັນການເສີມສ້າງພູມຕ້ານທານໃຫ້ຮ່າງກາຍ. ຮັງນົກ Primanes Caviar ເນາະ ອັນນີ້ເຮົາເປັນລຸ້ນທີ່ບໍ່ມີນ້ຳຕານ ແລ້ວກະບໍ່ມີນ້ຳຕານ ເປັນຊີ້ນລ້ວນໆ. ກິນແນວໃດ? ເຮົາຕ້ອງການໃຫ້ທ່ານກິນຮັງນົກນີ້ເປັນປະຈຳ ບໍ່ຕ້ອງກິນຫຼາຍເນາະ ບໍ່ຕ້ອງກິນເປັນຖ້ວຍໃຫຍ່ໆ ພຽງແຕ່ກິນມື້ລະບ່ວງດຽວ ເພາະວ່າເຮົາຕ້ອງການໃຫ້ກິນທຸກໆມື້ ເປັນການເສີມອາຫານໄກລໂຕໂປຣຕີນທີ່ຢູ່ໃນຮັງນົກເຂົ້າໄປ ຄ່ອຍໆປັບເຂົ້າສູ່ສະພາບຮ່າງກາຍ ຈະເຮັດໃຫ້ມີພູມຕ້ານທານໄດ້ເປັນຢ່າງດີ. ຢາກແນະນຳໃຫ້ພີ່ນ້ອງຊາວລາວ ເຊິ່ງສາມາດຊື້ໄດ້ກັນໄດ້ທີ່ Central Festival ອຸດອນທານີ. Bangkok Anti Aging Center ສູນເບິ່ງແຍງສຸຂະພາບຄົບວົງຈອນ ເພື່ອຕອບສະໜອງໄລຟ໌ສະໄຕລ໌ຂອງຄົນທັນສະໄໝ. ດຳເນີນງານພາຍໃຕ້ການເບິ່ງແຍງມາດຕະຖານລະດັບສາກົນ ໂດຍມີການຄິດຄົ້ນພັດທະນາຢ່າງຕໍ່ເນື່ອງ. ເຮົາພ້ອມທີ່ຈະເບິ່ງແຍງສຸຂະພາບ ແລະ ເພື່ອຄວາມສຸກຂອງທ່ານ ແລະ ຄົນທີ່ທ່ານຮັກ. ເຈົ້າແນ່ໃຈຫຼືບໍ່ ວ່າການລ້າງໜ້າດ້ວຍນ້ຳລາ ຫຼື ໂຟມ ຈະເຮັດໃຫ້ໜ້າຂອງເຮົາສະອາດພຽງພໍ? ເພາະວ່າໃນຊີວິດປະຈຳວັນຕ້ອງເຈີກັບຂີ້ຝຸ່ນ, ຄວັນລົດ, ບໍ່ວ່າຈະເປັນເຄື່ອງສຳອາງ ແລະ ຄຣີມບຳລຸງຜິວທີ່ຢູ່ເທິງໃບໜ້າຂອງເຮົາອີກ. Organic Cleansing Oil ນ້ຳມັນລ້າງເຄື່ອງສຳອາງສານສະກັດພິເສດຈາກສະຄວາແລນ ແລະ ນ້ຳມັນອໍແກນິກນະວັດຕະກຳໃໝ່ ທີ່ລົບລ້າງການລ້າງໜ້າແບບເກົ່າໆ. ພຽງແຕ່ທ່ານສຳຜັດ Cleansing Oil ກັບນ້ຳລາ, ອອຍຈະປ່ຽນເປັນນ້ຳນົມ ເພື່ອລະລາຍເອົາສິ່ງສົກກະປົກ ແລະ ເຄື່ອງສຳອາງເທິງໃບໜ້າອອກໄປ ໂດຍບໍ່ຖິ້ມຄວາມມັນຕົກຄ້າງ ແລະ ບໍ່ຕ້ອງໃຊ້ສຳລີເຊັດ. ໃຫ້ເຈົ້າໂຊຜິວໃໝ່ພ້ອມກັບການບຳລຸງ. Organic Cleansing Oil ເປັນຕົວຊ່ວຍປົກປ້ອງຜິວຂອງນ້ຳ. ຈັດຈຳໜ່າຍທີ່ວຽງຈັນເຊັນເຕີຊັ້ນ 1 ຫຼື ຕິດຕໍ່ໄດ້ທີ່ www.wildacosmetic.com. ສະບາຍດີ ສາສີໂສມ ຕາດຳ ຜູ້ອຳນວຍການ Big Gift ເນາະ. ສຳລັບຮ້ານ Big Gift ຂອງເຮົາເນາະ ຢູ່ທີ່ວຽງຈັນເນາະ ເປັນຮ້ານທີ່ຈັດຈຳໜ່າຍສິນຄ້າເກຣດພຣີມຽມຈາກປະເທດໄທສູ່ມືຄົນລາວທຸກຄົນເນາະ. ໃນສ່ວນຂອງຮ້ານ Big Gift ເນາະ ກໍຈະມີສິນຄ້າຫຼາກຫຼາຍເນາະ ເປັນທັງສິນຄ້າໃນສ່ວນສຸຂະພາບ ແລະກະຄວາມງາມ ແລະ ຍັງມີໃນສ່ວນຂອງແຟຊັ່ນເນາະ ເສື້ອຜ້າ ກະເປົາ ເກີບ ແລ້ວຍັງມີໂຊນຂອງສະປາເນາະ ຈະເປັນໂຊນຂອງບິວຕີ້ ມີທັງເຮັດຜົມເນາະ ແຕ່ງໜ້າ ເຮັດເລັບ ພ້ອມໃຫ້ກັບທຸກຄົນ ເວລາທີ່ຈະໄປງານ ຫຼືວ່າຢາກຈະງາມ ຢາກຈະດູດີ. ເຈົ້າ ມື້ນີ້ເນາະ ທີ່ວ່າມາເປີດຮ້ານ Big Gift ທີ່ລາວເນາະ ເພາະວ່າເຮົາຕ້ອງການນຳສິນຄ້າເກດພຣີມຽມໃຫ້ຄົນລາວທຸກຄົນໄດ້ໃຊ້ເນາະ ໂດຍທີ່ບໍ່ຕ້ອງຂ້າມຝັ່ງໄປຮອດປະເທດໄທເນາະ. ສຳລັບກຸ່ມເປົ້າໝາຍລູກຄ້າໃນຮ້ານ Big Gift ເນາະ ກໍຈະເປັນຄົນລາວໃນວຽງຈັນ ແລ້ວກໍຄົນລາວທົ່ວປະເທດເລີຍເນາະ ທີ່ນິຍົມໃຊ້ສິນຄ້າເກຣດພຣີມຽມຈາກປະເທດໄທເນາະ. ໃນສ່ວນນີ້ເນາະ ທາງບໍລິສັດຂອງເຮົາເນາະ ກໍກ່ອນໜ້ານີ້ໄດ້ຜະລິດລາຍການທີວີ ຝາກລາຍການລາວໄລຟ໌ ທາງຊ່ອງລາວສະຕານຳເນາະ. ໃນສ່ວນນີ້ກໍເລີຍຮູ້ວ່າຄົນລາວນີ້ນິຍົມບໍລິໂພກສິນຄ້າໄທເນາະ. ອ້າຍເອື້ອຍນ້ອງຊາວລາວທຸກຄົນນີ້ເນາະ ມີການສັ່ງຊື້ສິນຄ້າເຂົ້າມາຫຼາຍ ເຮົາກໍເລີຍເກີດແນວຄິດວ່າ ເຮົາຈະຍົກຍ້າຍຈາກປະເທດໄທໄປໄວ້ທີ່ລາວດີກວ່າ ເພື່ອອຳນວຍຄວາມສະດວກໃນການເດີນທາງເນາະ. ໃນມື້ນີ້ເຮົາໄດ້ຮູ້ເນາະວ່າເປັນຫຍັງຄົນລາວຈຶ່ງມັກສິນຄ້າໄທ ເພາະວ່າສິນຄ້າໄທນີ້ເນາະ ເປັນສິນຄ້າທີ່ມີຄຸນນະພາບເນາະ ແລະກະລາຄາບໍ່ສູງ. ເຈົ້າ, ມື້ນີ້ຢາກຈະຝາກເຖິງພີ່ນ້ອງຊາວລາວທຸກຄົນເນາະ ວ່າມື້ນີ້ໄດ້ຍົກສິນຄ້າເກຣດພຣີມຽມຈາກປະເທດໄທມາສົ່ງເຖິງມືທ່ານແລ້ວ ຢູ່ທີ່ວຽງຈັນເນາະ. ຢາກໃຫ້ທ່ານແວະເຂົ້າມາເລືອກຊື້ ເລືອກເບິ່ງສິນຄ້າຈາກປະເທດໄທເນາະ, ທ່ານສາມາດນຳສິນຄ້າກັບໄປໃຊ້ຢູ່ເຮືອນໄດ້ເລີຍເນາະ. ສຳລັບມື້ນີ້ເນາະ ເຮົາເຊື່ອເນາະວ່າຖ້າທ່ານເຂົ້າມາໃນຮ້ານ Big Gift ເນາະ ໄດ້ຂອງຂວັນອັນໃຫຍ່ມາມື້ໃດເນາະ ໄດ້ແຕ່ຂອງດີໆມາແລ້ວ ທຸກຄົນຈະປະທັບໃຈເນາະ.